ໂອເຄ ສະບາຍດີອາຈານມາຕິນາ. ສະບາຍດີອາຈານສອນໄຊ. ໂອ້ ເຈົ້າ ບໍ່ໄດ້ເຫັນອາຈານດົນແລ້ວເນາະ ເປັນຈັ່ງໃດອາຈານ ສະບາຍດີບໍ່? ໂດຍ ແຂງແຮງດີເນາະ ຄືເກົ່າ ບໍ່ໄດ້ເຫັນດົນເນາະ. ແມ່ນໆ ຕັ້ງແຕ່ປີກ່ອນພຸ້ນເນາະອາຈານເນາະ 2 ປີກ່ອນ. ແມ່ນ ຄິດວ່າ ແລ້ວກໍຕິດຕາມຜົນງານອາຈານຕະຫຼອດເດ້. ແມ່ນບໍ່? ຂອບໃຈເດີ. ໂດຍ ແລ້ວກໍເອົາຄລິບທີ່ອາຈານເຄີຍເຮັດໃຫ້ນະ ຄລິບເຮັດອັນຫຍັງກໍ ວິທີເຮັດລາບບໍ່ຫຍັງນະ ໃຫ້ ໂອ້ ແມ່ນບໍ່? ອາສາສະໝັກເບິ່ງຄືກັນ. ແມ່ນ. ອໍ ດີໆໆໆ ແມ່ນ ເພາະວ່າອັນນີ້ກໍມັກເນາະ ເພາະມີນັກຮຽນບາງຄົນກໍມີຄວາມສົນໃຈຢາກຮຽນພາສາລາວ ແລ້ວກໍຢາກຮຽນວິທີເຮັດອາຫານລາວຄືກັນ. ມີຜູ້ໜຶ່ງສົນໃຈຢາກຮຽນເຮັດອາຫານແກງໜໍ່ໄມ້. ໂອ້ ແມ່ນ ຄືວ່າຢາກຈະເຮັດບົດຮຽນພາສາລາວກ່ຽວກັບແກງໜໍ່ໄມ້ຄືກັນເນາະ. ໂດຍ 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 ດີໆ ຄັນເຮັດຈັ່ງໃດແລ້ວກໍສົ່ງມາທາງນີ້ແດ່. ໄດ້ ໄດ້ ແລກປ່ຽນກັນເນາະອາຈານເນາະ. ໂດຍ ໂດຍ ອາຈານ ຊ່ວງນີ້ສອນນັກຮຽນມ່ວນບໍ່? ໂດຍ ກະມ່ວນຢູ່ອາຈານ ຄືແຕ່ລະເທື່ອເນາະ ເວລາສອນນະ ໝາຍຄວາມວ່າຈະສອນອັນເກົ່າຫັ້ນແຫຼະ ເລີ່ມພະຍັນຊະນະ ສະຫຼະ ແຕ່ວ່າທຸກໆເທື່ອຮູ້ສຶກວ່າເຮົາຈະແບບມີ ເຂົາເອີ້ນຫຍັງ ແບບອັນ refresh ຕົວເອງໃໝ່ຕະຫຼອດເລີຍ ບໍ່ໄດ້ແບບຊ້ຳຊາກອັນເກົ່າຊີ້ນະ. ເຮົາພະຍາຍາມແບບວ່າ ໂອເຄ ຊຸດນີ້ຜູ້ໃໝ່ ເຮົາກໍຈະສອນແບບວິທີໃໝ່ ໂດຍການທີ່ເຮົາຈະເບິ່ງວ່າຜູ້ນີ້ສາມາດຮຽນລະດັບສ່ຳໃດ ເຮົາກໍຈະສອນແບບນັ້ນ. ສົມມຸດວ່າຜູ້ນີ້ນີ້ຢາກຊ້າ ເຮົາກໍຊ້າລົງ ຄັນພູດເອົາໄດ້ແດ່ ເຮົາກໍຈະສອນເປັນຄຳສັບແບບພາສາເວົ້າໃຫ້ເຂົາໄປນຳຊີ້ນະອາຈານ. ກໍເລີຍແຕ່ລະເທື່ອສອນ ແຕ່ລະເທື່ອຈະບໍ່ຄືກັນຈັກເທື່ອເລີຍ ເຖິງຈະສອນຢູ່ນີ້ມາດົນແລ້ວນະ. ສຸດຍອດ ແສດງວ່າອາຈານນີ້ມີປະສົບການເກັ່ງຫຼາຍເນາະ ສາມາດປ່ຽນຫຼາກຫຼາຍວິທີການສອນໃຫ້ນັກຮຽນ ທີ່ນັກຮຽນຄືຊິມັກ ແລ້ວກະຮຽນມ່ວນຫຼາຍເນາະກັບອາຈານເນາະ. ພະຍາຍາມ ອັນນີ້ກໍພະຍາຍາມ entertain ໝາຍຄວາມວ່າເຮົາຕ້ອງຢູ່ນຳເຂົາ 5 ຊົ່ວໂມງຕໍ່ມື້ນະອາຈານ. ເຮົາຊິເຮັດແນວໃດເພື່ອບໍ່ໃຫ້ເຮົາຮູ້ສຶກເບື່ອ ກັບເຂົາເຈົ້າຮູ້ສຶກມ່ວນໃນການຮຽນ? ເພາະວ່າມັນເປັນການຮຽນທີ່ຄ່ອນຂ້າງຊີຣຽສເນາະ ກໍຕ້ອງຮຽນອັນພາຍໃນເວລາທີ່ຈຳກັດຫັ້ນນະ. ກໍເລີຍວ່າ ໂອເຄ ຕົວເອງກໍມ່ວນນຳ ແລ້ວເຂົາກໍມ່ວນນຳຊີ້ນະ. ກໍເລີຍພະຍາຍາມແບບສ້າງບັນຍາກາດໃຫ້ມັນແບບ ເປັນການແບບວ່າບໍ່ແມ່ນຢູ່ໃນຫ້ອງຮຽນ ໂອເຄ ເປັນການລົມກັນຈັ່ງຊີ້ນະອາຈານ. ເຈົ້າ ທາງນີ້ກໍຮຽນນຳເຈົ້າ ເຈົ້າກໍຮຽນນຳອາຈານຈັ່ງຊີ້ນະອາຈານ. ໂອ້ ປະມານນັ້ນ. ໝັ້ນໃຈວ່ານັກຮຽນອາສາສະໝັກຍີ່ປຸ່ນຈະຮຽນນຳອາຈານມ່ວນຫຼາຍເນາະ ອາຈານໃຈດີເນາະ ສອນເກັ່ງ ມີທັກສະໃນການສອນດີຫຼາຍ. ແຕ່ວ່າຕໍ່ໄປນີ້ວ່າຢາກຂໍຖາມອາຈານໜຶ່ງເນາະ ວ່າອາຈານມາຕິນານີ້ໄດ້ສອນພາສາລາວໃຫ້ອາສາສະໝັກໄຈການີ້ມາດົນປານໃດລະ? ໂດຍ ຄັນວ່າອັນທ້າວຄວາມຄືນເນາະ ສອນ ເລີ່ມຕົ້ນສອນແທ້ໆ ແມ່ນຕັ້ງແຕ່ປີ 2011 ພຸ້ນແຫຼະ. ດົນເຕີບເນາະ ຕອນນັ້ນເປັນຄັ້ງທຳອິດທີ່ວ່າມີໂອກາດໄດ້ສອນພາສາລາວໃຫ້ອາສາສະໝັກຢູ່ໂອຊາກາ. ຕອນນັ້ນພໍດີມັນມີແຜ່ນດິນໄຫວຢູ່ຍີ່ປຸ່ນເນາະ ແລ້ວພໍດີເຂົາເຈົ້າກໍຊິສົ່ງອາສາສະໝັກໄປລາວ ແລ້ວມັນມີຫຼາຍຫ້ອງ ແລ້ວເຂົາຕ້ອງການໃຫ້ອາຈານມາສອນຊ່ວຍຊີ້ນະ ກໍຄັ້ງທຳອິດທີ່ໄປສອນເນາະ. ຫຼັງຈາກນັ້ນກໍ ຕອນນັ້ນຕົວເອງຍັງຮຽນອັນປະລິນຍາໂທ ປ.ໂທ ຢູ່ມະຫາໄລຢູ່ຍີ່ປຸ່ນເນາະ. ກໍເລີຍ ໂອເຄ ສອນເທື່ອດຽວ ແລ້ວຄິດວ່າອາດຈະບໍ່ໄດ້ໄປສອນແລ້ວ ເພາະວ່າຢາກເລືອກຄຸມການຮຽນຕົວເອງແດ່ຊີ້ນະອາຈານ. ກໍຈົນຈົບເນາະ ຫຼັງຈາກຈົບແລ້ວກໍກັບລາວ ກັບລາວແບບນີ້ເພິ່ນກໍບອກວ່າ ໂອເຄ ທາງນີ້ກໍບໍ່ມີອາຈານສອນພາສາລາວມາຊ່ວຍແດ່ຊີ້ນະ. ກໍເລີຍເລີ່ມມາສອນແທ້ໆ ຢູ່ຍີ່ປຸ່ນເນາະ ຢູ່ອັນສູນຝຶກອົບຮົມນີ້ກໍຕັ້ງແຕ່ປີ 2014 ມາເລີຍ. ໂອ້ ຈົນຮອດປັດຈຸບັນ 2014 ດຽວນີ້ 2026 ກໍສະແດງວ່າ 12 ປີແລ້ວເນາະ. 10 ກວ່າປີແລ້ວ ແບບມາຮູ້ສຶກອີກເທື່ອໜຶ່ງ ໂອ້ ຊີວິດກໍຍັງມາຢູ່ນີ້ດົນເຕີບ. ແມ່ນ ປະສົບການສອນພາສາລາວຖືວ່າບໍ່ທຳມະດາແລ້ວເນາະ 10 ປາຍກວ່າປີ. ຍັງບາງອັນກໍຕ້ອງໄດ້ຮຽນຢູ່ອາຈານ ແຕ່ກໍຄືທີ່ບອກອາຈານ ແບບທຸກໆເທື່ອນັກຮຽນມາແຕ່ລະເທື່ອຄຳຖາມຈະບໍ່ຄືກັນ ແລ້ວແບບເຮົາຕ້ອງສອນແບບ ອັນ ເຂົາເອີ້ນຫຍັງ ອັນປັບໃສ່ກັບນັກຮຽນເນາະ ແລ້ວກະ ເຈົ້າ ໂອເຄ ຄຳຖາມແບບນີ້ ຍ້ອນວ່າເຮົາເປັນອັນຄົນລາວເນາະ ເຮົາເປັນ native speaker ຊີ້ນະອາຈານ ບາງອັນເຮົາບໍ່ໄດ້ຄິດນະ ເຮົາເວົ້າແບບເປັນຕາມທຳມະຊາດ ແຕ່ວ່າເຂົາເຈົ້າຄິດວ່າ ເອົ້າ ອາຈານ ຊັ້ນມັນຕ່າງກັນແນວໃດຊີ້ນະ ເຮົາກໍໄດ້ຮຽນນຳເຂົາອາຈານ ກໍເລີຍມ່ວນ. ສຸດຍອດ ສຸດຍອດເນາະ ສະແດງວ່າອາຈານນີ້ ໄດ້ຍິນວ່າອາຈານນີ້ເກັ່ງຫຼາຍພາສາຄືກັນເນາະ ອາຈານນີ້ເວົ້າໄດ້ຈັກພາສາ? ກໍຫຼັກໆກໍເອົາບໍ່ນັບພາສາລາວເນາະ ພາສາຍີ່ປຸ່ນ ອັງກິດ. ໂອ້ ພໍໄດ້ຢູ່. ໂດຍ ທີ່ຈິງສົນໃຈຢາກຮຽນພາສາສະເປນນີ້ຢູ່ ແຕ່ວ່າຍັງບໍ່ມີໂອກາດ ແຕ່ວ່າມັກ. ເປັນຫຍັງອາຈານຢາກຮຽນພາສາສະເປນ? ເພາະວ່າທີ່ຈິງອັນກົກເຄົ້າແທ້ໆນະ ແມ່ນສະເປນຈະມາກ່ອນອັງກິດເນາະ. ຊີ້ນະ ແບບອັນນ້ອງເຄີຍອ່ານວ່າພາສາລະດັບຕົ້ນໆຂອງໂລກແມ່ນທີໜຶ່ງແມ່ນສະເປນເດ້ ຕໍ່ມາແລ້ວຈຶ່ງແມ່ນ ພາສາຈີນ ແລ້ວກໍພາສາອັງກິດ ບໍ່ ພາສາຝຣັ່ງກ່ອນເນາະ ແລ້ວກໍອັງກິດ. ໂອ້ ໜ້າສົນໃຈເນາະ ອັນນີ້ກໍບໍ່ເຄີຍໄດ້ຍິນ ບໍ່ເຄີຍໄດ້ຍິນຈັກເທື່ອພາສາສະເປນເນາະ. ແມ່ນ ແຕ່ວ່າມີນັກຮຽນ ມີນັກຮຽນເວົ້າໄດ້ເນາະ ຄືມີນັກຮຽນຜູ້ໜຶ່ງທີ່ລາວເຮັດວຽກຢູ່ຫ້ອງການສະວິສເນາະ ລາວເວົ້າ ໂດຍ ລາວມາຈາກປະເທດສະວິດເຊີແລນເນາະ ລາວເວົ້າພາສາສະເປນໄດ້ ພາສາຝຣັ່ງ ແມ່ນ ພາສາອັງກິດ ແລະ ດຽວນີ້ກໍກຳລັງຮຽນພາສາລາວຄືກັນ. ເພາະວ່າຕອນທີ່ນ້ອງໄປຮຽນຢູ່ ມຊ ເນາະ ອາຈານເພິ່ນມາຈາກຄິວບາ ແລ້ວເພິ່ນເວົ້າໃຫ້ຟັງວ່າ ພວກເຈົ້າອາດຈະຄິດວ່າພາສາຝຣັ່ງ ອັງກິດອັນດັບໜຶ່ງ ບໍ່ແມ່ນ ພວກເຈົ້າເຂົ້າໃຈທີໜຶ່ງແມ່ນສະເປນ ເພາະວ່າມັນເປັນເນາະ ທາງແຖວຫຍັງເກາະ ອາເມລິກາລາຕິນແຖວນັ້ນ ເຂົາເຈົ້າກໍໃຊ້ສະເປນໝົດຊີ້ນະ. ແລ້ວນ້ອງສົນໃຈບໍ່ນະ ແບບຫັນລີ້ນນະ ຄືຕົວ ຣ ຊີ້ນະ ທີ່ຈິງ ຣ ນີ້ສອນຍາກສຸດ ບໍ່ວ່າຍີ່ປຸ່ນຄືກັນ ຄົນລາວບາງຄົນເຮົາຍັງອອກບໍ່ໄດ້ຕົວ ຣ ຊີ້ນະ ບາງທີເຮົາກໍອອກບໍ່ໄດ້ຄືກັນ. ແມ່ນ ແລ້ວກໍເລີຍມັກຫັ້ນນະອາຈານ ມັກຄວາມແບບ ແຕ່ວ່າອາຈານມາຕິນາສາມາດຮຽນໄດ້ເນາະ ເພາະວ່າອາຈານສະຫຼາດຫຼາຍ. ແຕ່ວ່າອາຈານເລີ່ມອາຍຸຫຼາຍ ແລ້ວກໍເລີ່ມບໍ່ຢາກຈື່ ແຕ່ວ່າເລື່ອງມັກຫັ້ນມັກໃຈມາກເລີຍ ແບບສຸດຍອດເລີຍ. ແມ່ນ ໂດຍ ອັນນີ້ຄືກັນ ອັນນີ້ມັກ ຖ້າມີໂອກາດກໍຢາກຈະຮຽນພາສາຍີ່ປຸ່ນຄືກັນນະ ເພາະວ່າພໍຊິໄດ້ສອນ ພໍຊິໄດ້ມີນັກຮຽນຄົນຍີ່ປຸ່ນເພີ່ມ. ຖ້າມີໂອກາດ ໂດຍ ບາງທີກໍຊິເປັນນັກຮຽນອາຈານນີ້ບໍ່ຈັກເນາະ ຮຽນພາສາຍີ່ປຸ່ນ. ຍິນດີອາຈານ ຍິນດີ ຍິນດີ ເພາະວ່າເຮົາຮຽນພາສາເຂົາເຈົ້າແລ້ວ ນອກຈາກວ່າພາສາແລ້ວ ເຮົາຈະຮູ້ວັດທະນະທຳ ຮູ້ແນວຄິດຈິດໃຈຂອງເຂົາເຈົ້າແດ່ນະ ກໍເລີຍວ່າ ມັນມ່ວນບ່ອນນັ້ນ ພາສາມັນມີສະເໜ່ບ່ອນວ່າ ບໍ່ແມ່ນຮຽນພາສາແລ້ວຈົບ ເຮົາສາມາດຮູ້ວັດທະນະທຳ ແນວຄິດເຂົາເຈົ້າໄດ້ຊີ້ນະ. ມັນກໍເລີຍ ແມ່ນ ມັກໃນການຮຽນພາສາ. ດີຫຼາຍເນາະ ຂອບໃຈອາຈານ. ແມ່ນ ຂອບໃຈຄືກັນ ແມ່ນ ອາຈານ. ມີຄຳຖາມບໍ່? ບໍ່ ອາຈານສອນໄຊເດ ເວົ້າໄດ້ຈັກພາສາ? ເວົ້າ ເທົ່າທີ່ເວົ້ານີ້ ເວົ້າໄດ້ລວມທັງພາສາລາວກໍສາມພາສາເນາະ ແຕ່ວ່າພາສາຫຼັກໆກໍພາສາລາວ ພາສາອັງກິດ ແລ້ວກະພາສາໄທ. ພາສາໄທນີ້ເວົ້າໄດ້ເນາະ ບາງຄັ້ງກະ ຖ້າຊິເວົ້າແທ້ໆ ກໍແມ່ນປົນກັບພາສາລາວຢູ່ເນາະ ແຕ່ວ່າຂຽນບໍ່ໄດ້ ຂຽນບໍ່ໄດ້ ອ່ານໄດ້ເວົ້າໄດ້ ແຕ່ວ່າຂຽນບໍ່ໄດ້ນະ ໂດຍ ພາສາໄທ. ຄິດວ່າອາຈານມາຕິນາກໍເວົ້າໄດ້ຄືກັນບໍ່ ພາສາໄທ? ພໍໄດ້ຢູ່ ແຕ່ພໍມີອາຈານຄົນໄທນີ້ ບາງທີກໍໄດ້ລົມເຂົາເຈົ້າຢູ່ ພໍໄດ້ຝຶກຫັ້ນນະ. ໂອ້ ອ່ານໄດ້ຂຽນໄດ້ບໍ່ພາສາໄທ? ຂຽນໄດ້ບໍ່ເກັ່ງປານໃດ ພໍຖູໆໄຖໆ ອ່ານຫັ້ນອ່ານໄດ້ ໂດຍ. ດີໆ ກໍສະແດງວ່າດີເນາະ ອັນນີ້ອ່ານໄດ້ ຟັງໄດ້ ເວົ້າໄດ້ ຂຽນບໍ່ເປັນ. ວິທີຂຽນກໍຕ້ອງຍາກໜ້ອຍໜຶ່ງເນາະ. ແມ່ນໆ ນ້ອງກໍເຂົ້າໃຈຢູ່. ອັນນີ້ອາຈານສອນໄຊກໍເກັ່ງ ຫຼາຍຄົນກໍຍ້ອງຄືກັນ ນັກຮຽນເຮົາກໍເວົ້າຄືກັນ. ກໍຕ້ອງໄດ້ພັດທະນາເນາະ ແລ້ວກໍຕ້ອງໄດ້ແລກປ່ຽນ ແລ້ວກໍປັບປຸງວິທີສອນ ຢາກສອນໃຫ້ນັກຮຽນແບບມ່ວນ ເຂົ້າໃຈງ່າຍ ຈື່ດີນະ ໃຊ້ໄດ້ນະ. ແມ່ນໆ ອາຈານ ອັນນີ້ຄິດສະເໝີເນາະ ແບບນີ້. ແລະ ຢາກຖາມອາຈານວ່າ ເປັນຫຍັງອາຈານມັກສອນພາສາລາວໃຫ້ຄົນຍີ່ປຸ່ນ? ອໍ ທີ່ຈິງແລກເລີ່ມເລີຍ ເອົາຍາວໆໜ້ອຍໜຶ່ງເດີອາຈານ ທີ່ຈິງ ເຈົ້າ ຕົວເອງນີ້ມີໄອດອລເນາະ. ເຈົ້າ ມີໄອດອລເປັນພໍ່. ໂອ້ ເພາະວ່າພໍ່ຫັ້ນເປັນອາຈານສອນພາສາອັງກິດ. ສະໄໝແຕ່ກີ້ຫັ້ນ ມັນຈະສອນພາສາອັງກິດໃຫ້ສົງ ໃຫ້ຄູບາຢູ່ວັດອົງຕື້ ກ່ອນທີ່ເພິ່ນຈະຍ້າຍມາສອນຢູ່ ມຊ ເນາະ. ແລ້ວແຕ່ຍັງນ້ອຍເລີຍ ຄືຈະໄປຫ້ອງນຳເພິ່ນ ແລ້ວເບິ່ງເພິ່ນສອນຊີ້ນະ ເພິ່ນສອນຢູ່ ຕົວເອງກໍໄປຂຽນຂ້າງໆ ແລ້ວກໍເບິ່ງລາວສອນ ແລ້ວກໍເບິ່ງນັກຮຽນຊີ້ ແລ້ວຮູ້ສຶກແບບ ມັນຮູ້ສຶກແບບ ບໍ່ຮູ້ລະ ອາດຈະເປັນເຮົາເຫັນແນວນັ້ນມາແຕ່ນ້ອຍ ແລ້ວຮູ້ສຶກວ່າຕົວເອງກໍຢາກ ຈັກມື້ຢາກສອນ ຢາກສອນຄືເພິ່ນຊີ້ຫັ້ນນະ. ອັນນັ້ນຄືເລີ່ມຕົ້ນເລີຍ ແບບເວລາເຂົ້າໄປຮຽນຢູ່ ມຊ ແທ້ໆ ພັດບໍ່ໄດ້ຮຽນສາຍຄູ ໄປຮຽນສາຍອື່ນເນາະ ໄປຮຽນສາຍອື່ນຕ່າງຫາກ. ແລ້ວກະຈົນວ່າມາເຈີກັບພາສາຍີ່ປຸ່ນ ບາດນີ້ມາເຈີພາສາຍີ່ປຸ່ນ ແລ້ວກະຮຽນພາສາຍີ່ປຸ່ນ. ຕົວເອງຄົນມັກຮຽນພາສາຕ່າງປະເທດຢູ່ແລ້ວເນາະ ແລ້ວກະຫຼັງຈາກຮຽນພາສາຍີ່ປຸ່ນແລ້ວ ແລ້ວກະມ່ວນ ແລ້ວກະອາຈານຄົນຍີ່ປຸ່ນເພິ່ນກະເຫັນແວວ ເພິ່ນກະບອກວ່າ ບໍ່ລອງມາສອນພາສາຍີ່ປຸ່ນເບິ່ງບໍ່? ນ້ອງກະໂອເຄ ຕົວເອງກະຢາກສອນ ກະເລີຍລອງເຂົ້າໄປຮຽນຄອດຄູສອນພາສາຍີ່ປຸ່ນເນາະ ແລ້ວກະໄດ້ສອນພາສາຍີ່ປຸ່ນຢູ່ລາວ ແລ້ວກະມີນັກຮຽນຫຼາຍຊຸດເຕີບ ຈົນໄດ້ມາຮຽນຕໍ່ຢູ່ຍີ່ປຸ່ນ ເລື່ອງການສອນພາສາຍີ່ປຸ່ນໂດຍສະເພາະເນາະ. ຕັ້ງແຕ່ໄປຮຽນຄອດສອນພາສາຍີ່ປຸ່ນ ຮູ້ສຶກວ່າພາສາຍີ່ປຸ່ນນີ້ເປັນແບບ ນ້ອງບໍ່ແນ່ໃຈເນາະ ເວລາອາຈານພາສາອັງກິດເຂົາເຈົ້າສອນ ເຂົາເຈົ້າກໍອາດຈະມີວິທີສອນຄືກັນ ແຕ່ວ່າພາສາຍີ່ປຸ່ນນີ້ແບບ ເຂົາຈະມີເຕັກນິກທີ່ແບບວ່າ ນ້ອງບໍ່ເຄີຍເຫັນຢູ່ໃສມາກ່ອນນະອາຈານ ວິທີການສອນພາສາຍີ່ປຸ່ນເຂົາເຈົ້ານະ. ເຖິງແມ່ນເຮົາຈະບໍ່ເຂົ້າໃຈພາສາຍີ່ປຸ່ນ ແຕ່ເຂົາຈະໃຊ້ພາສາຍີ່ປຸ່ນສອນເຮົາໂດຍກົງເລີຍ ໂດຍທີ່ເຮົາເຂົ້າໃຈເອງ. ແລະ ວິທີການເຮັດອັນ ເຂົາເອີ້ນຫຍັງ ອັນ ສື່ການສອນ ເຈົ້າ ສື່ການສອນທຸກຢ່າງນີ້ແບບວ່າເຮັດໃຫ້ນ້ອງແບບປຶ້ມ ແລ້ວກະວິທີສອນອາຈານແບບວ່າ ເຫັນລາວສອນເນາະ ເຫັນອາຈານຕົວເອງສອນສະໄໝນັ້ນ ແລ້ວຮູ້ສຶກວ່າມ່ວນ ຢາກຮຽນທຸກມື້ ຢາກຮຽນຕັ້ງແຕ່ເຊົ້າຮອດຄ່ຳ ແບບວ່າລາວເຮັດໄດ້ແນວໃດ ອັນນັ້ນ ຕົວເອງຄິດແນວນັ້ນ ກໍເລີຍວ່າ ໂອເຄ ເລີ່ມຮູ້ສຶກວ່າຢາກກັອບປີ້ຄືເພິ່ນນະ ບາດນີ້ເນາະ ກໍພະຍາຍາມເຮັດຄືເພິ່ນ ທຸກຢ່າງ ພະຍາຍາມຮຽນຈາກຄົນ ຮຽນນຳປຶ້ມ ຮຽນນຳສະຖາບັນທຸກຢ່າງ ແລ້ວກໍເອົາມາສອນເປັນຊົ່ວໂມງສອນຕົວເອງ ແລ້ວກໍເຮັດມາຕະຫຼອດເນາະ ຈົນເປັນ ໝາຍຄວາມວ່າສອນພາສາຍີ່ປຸ່ນ ແລ້ວຈົນມາເຈີກັບ ອັນເນີ້ຍ ບ່ອນໄປສອນຢູ່ໃຫ້ອາສາສະໝັກນີ້ເນາະ. ຈຸດເລີ່ມຕົ້ນກໍຄືຕົວນັ້ນ ແລ້ວເວລາສອນ ແລ້ວຕົວເອງເລີ່ມມັກຂຶ້ນ ເພາະວ່າຫຍັງ ເຮົາສາມາດ ອັນ ສົມທຽບໄດ້ນະອາຈານ ລະຫວ່າງພາສາລາວກັບພາສາຍີ່ປຸ່ນມັນຕ່າງກັນແນວໃດ. ແມ່ນນະ ກໍເລີຍວ່າມັກສອນພາສາລາວ ບ່ອນວ່າ ອາດຈະເປັນຍ້ອນຕົວເອງຮູ້ພາສາຍີ່ປຸ່ນ ແລ້ວກໍມາສົມທຽບແລ້ວ ມັນມ່ວນດີເນາະ ແບບຄົນຍີ່ປຸ່ນຄິດແບບນີ້ເວົ້າແບບນີ້ ແລ້ວພາສາລາວຄິດແບບນີ້ເວົ້າແບບນີ້ຊີ້ນະອາຈານ. ກໍເລີຍນັ້ນຄືຈຸດເລີ່ມຕົ້ນທີ່ແບບວ່າ ມັກ ແຮງສອນແລະແຮງມັກ. ເຖິງຈະເປັນແນວນັ້ນຫຼາຍນະ. ໂອ້ ສຸດຍອດເນາະ. ສະຫຼຸບແລ້ວອາຈານກໍມີແຮງບັນດານໃຈຈາກພໍ່ເນາະ ທີ່ເປັນໄອດອລເນາະ ໃນການສອນ. ໂດຍ ແມ່ນ ສະແດງວ່າ ໂດຍ ສະແດງວ່າ ຄືວ່າໝາກໄມ້ຫຼົ່ນບໍ່ໄກຕົ້ນເນາະ. ສະແດງວ່າ ມີພໍ່ເປັນໄອດອລ ແມ່ ແລ້ວກໍ ເປັນໄອດອລ ມີແມ່ເປັນຄົນຊັບພອດ. ທີ່ຈິງຄັນບໍ່ໄດ້ແມ່ນີ້ກໍແມ່ນບໍ່ໄດ້ມາຮອດຈຸດນີ້ຄືກັນ ໝາຍຄວາມວ່າທັງສອງຄົນເລີຍ. ເພາະວ່າຕົວເອງກໍບໍ່ຮູ້ວ່າຕົວເອງມັກຫຍັງສະໄໝນັ້ນເນາະ ຈົນແມ່ບອກວ່າ ບໍ່ລອງໄປຮຽນພາສາຍີ່ປຸ່ນເບິ່ງຊັ້ນນະ ພາສາອັງກິດຕົວເອງກໍພໍໄດ້ຢູ່ແລ້ວ ເພາະວ່າພໍ່ກໍສອນພາສາອັງກິດຊີ້ນະ. ແລ້ວກໍທີ່ຈິງແລ້ວວ່າເຈີເສັ້ນທາງນີ້ຍ້ອນແມ່ ແຕ່ວ່າມີພໍ່ເປັນໄອດອລແບບທັງສອງຄົນເລີຍ ແລ້ວມີອາຈານຄົນຍີ່ປຸ່ນຊ່ວຍຂັດເກົາເຮົາ ໃຫ້ເຮົາຮູ້ຈັກວິທີການສອນແບບນີ້ແບບນີ້ ເພື່ອໃຫ້ ໂອເຄ ໃຫ້ນັກຮຽນບໍ່ເບື່ອຈັ່ງຊີ້ນະອາຈານ. ແມ່ນ ໂອ້ ສຸດຍອດເນາະ. ສະແດງວ່າສະຫຼຸບແລ້ວມີພໍ່ແມ່ສະໜັບສະໜູນເນາະ ສະໜັບສະໜູນຄ້ຳຊູ ຢູ່ເບື້ອງຫຼັງ. ສຸດຍອດ. ໂດຍ ໂດຍ ຢູ່ເບື້ອງຫຼັງແມ່ນເພິ່ນ. ແຕ່ວ່າອາຈານໂຊກດີທີ່ມີພໍ່ເປັນອາຈານ ມີແມ່ສະໜັບສະໜູນເນາະ. ແມ່ນ ຫວັງວ່ານັກຮຽນທີ່ເຂົ້າໃຈພາສາລາວຄືກັນໂຊກດີ. ແມ່ນ ຕໍ່ໄປຢາກຖາມອາຈານອີກວ່າ ອາຈານມີເທັກນິກ ຫຼືວ່າວິທີການສອນພາສາລາວໃຫ້ຄົນຍີ່ປຸ່ນແນວໃດ ເພື່ອຢາກຈະຊ່ວຍໃຫ້ນັກຮຽນນັ້ນພັດທະນາ ຫຼືວ່າປັບປຸງການຮຽນພາສາລາວນັ້ນໄດ້ໄວກວ່າ ຫຼືວ່າຈື່ດີ ແລະ ໃຊ້ໄດ້ແທ້? ໂດຍ ເນາະ ກະຕອນນີ້ ທີ່ຈິງກໍຊິວ່າຕົວເອງນີ້ສອນເລີ່ມຕົ້ນເລີຍເນາະ ສອນໃຫ້ຈາກທີ່ເຂົາເຈົ້າບໍ່ໄດ້ຫຍັງເລີຍ ເລີ່ມມາຈາກສູນແທ້ໆເລີຍ ແລ້ວມາສອນ ແລ້ວກໍພະຍາຍາມບອກຕະຫຼອດວ່າພາສາລາວຫັ້ນເວົ້າເລື່ອງໄວຍາກອນບໍ່ຍາກດອກເນາະ ຮູ້ຄຳສັບໃສ່ຕາມຫຼັກ SVO ຄືພາສາອັງກິດນີ້ກະ ພວກເຈົ້າກໍເວົ້າໄດ້ແຫຼະ ແຕ່ວ່າເວົ້າເລື່ອງອອກສຽງນີ້ຄົນຍີ່ປຸ່ນຢາກຍາກໜ້ອຍໜຶ່ງເນາະ. ກໍຢາກຍາກ ແລ້ວກໍພະຍາຍາມແຫຼະ ມີເວລາ ອາຈານຄືວ່າມີເວລາແຄ່ 2 ອາທິດໃນການໃຫ້ເຂົາເຈົ້າຈື່ ສະຫຼະ ພະຍັນຊະນະ ການອອກສຽງ ໄມ້ເອກ ໄມ້ໂທ ທຸກຢ່າງ 2 ອາທິດ. ແລ້ວບາດນີ້ຍາກຫຼາຍທີ່ຈະໃຫ້ເຂົາເຈົ້າແບບ ອັນ ອອກສຽງໄດ້ແບບແຈ້ງຄືຄົນລາວ ຂະໜາດຄົນລາວເອງຕ້ອງຮຽນ ຕ້ອງເປັນຈັກປີເນາະ ຕ້ອງແບບພະຍາຍາມຟ້ອງສຽງນູ້ນນີ້ນັ້ນໃສ່ຊີ້ນະ. ເທົ່າທີ່ນ້ອງສອນມາ ມີຄົນດຽວເທົ່ານັ້ນທີ່ອອກສຽງໄດ້ດີ ອັນນີ້ຂໍສະຫງວນຊື່ບໍ່ບອກ. ລາວກໍ ຫຼັງຈາກລາວເຮັດວຽກຈົບແລ້ວ ລາວກໍເຂົ້າໄປເຮັດສະຖານທູດຢູ່ລາວເດ້. ໂອ້ ເພາະວ່າຍອມຮັບວ່າສຽງລາວແຈ້ງ. ຜົມກຸດໆ ຜົມກຸດໆບໍ່? ຜູ້ຊາຍ. ຜູ້ຊາຍ ຄົນລະຄົນ ຄົນລະຄົນ. ແມ່ນໆໆ ເພາະມີຜູ້ໜຶ່ງທີ່ເຮັດວຽກຢູ່ສະຖານທູດຍີ່ປຸ່ນເນາະ ທີ່ວ່າລາວກະເຄີຍຕິດຕໍ່ຮຽນພາສາລາວນຳ ຮຽນເທື່ອດຽວ ດຽວນີ້ຄືວ່າລາວໜ້າຈະຄາວຽກ ລາວຊື່ຢູຕະ ຢູຕະ ຢູ່ສະຖານທູດ ຮູ້ຈັກລາວບໍ່? ຢູຕະ. ແມ່ນໆ ໂອ້ ດີໆໆໆ ສະແດງວ່າອາຈານກໍເປັນການວາງ ເອີ້ນວ່າໄລຍະເວລາການສອນທີ່ແນ່ນອນເນາະ ເອີ້ນວ່າມີກຳນົດເນາະ ບໍ່ໄດ້ແບບວ່າແລ້ວແຕ່ຊິຮຽນ ບໍ່ແມ່ນ. ບໍ່ ແລ້ວຫຼັງຈາກທີ່ ອັນ ຮຽນ 2 ອາທິດນະອາຈານ ນ້ອງຈະເບິ່ງວ່າຜູ້ນີ້ໂອເຄ ເຮົາຄວນດັນເລື່ອງນີ້ ຜູ້ນີ້ຄວນດັນເລື່ອງນີ້ ຜູ້ນີ້ໂອເຄ ລາວພະຍາຍາມອອກສຽງ ແຕ່ຈັ່ງໃດມັນກໍບໍ່ໄດ້ ແຕ່ເຮົາ ມັນກຳນົດຮອດເວລາແລ້ວ ເຮົາກໍຕ້ອງ move on ໄປທາງໜ້າ ເຂົ້າຕົວໃໝ່ເນາະ. ຄືຕົວຢ່າງວ່າ ອັນ ຍົກຕົວຢ່າງເນາະ ຕົວຢ່າງຜູ້ນີ້ ລາວຢາກເນັ້ນ ຢາກໃຫ້ຈື່ຄຳສັບຈັ່ງຊີ້ນະອາຈານ. ແລ້ວກໍບາງທີເຂົາເຈົ້າກໍມາຖາມເດ້ ອາຈານ ຂ້ອຍມີບັນຫາ ຂ້ອຍຢາກຈື່ຄຳສັບ ອາຈານມີວິທີແນະນຳບໍ່ ຊີ້ນະ. ນ້ອງກໍໂອເຄ ຈາກທີ່ຮຽນມາເນາະ ຮຽນວິທີການສອນພາສາຍີ່ປຸ່ນ ນ້ອງກໍ adapt ຈາກ ວິທີການສອນພາສາຍີ່ປຸ່ນມາໃຊ້ເປັນພາສາລາວ. ຄືຕົວຢ່າງມື້ນີ້ນ້ອງກໍກຽມມາຢູ່ ແຕ່ວ່າບໍ່ໄດ້ເອົາມາແຕ່ຈາກບ່ອນສອນ. ຄືຕົວຢ່າງວ່າ ສອນຄຳສັບຊີ້ ນ້ອງກໍຈະໃສ່ເປັນ ເຈົ້າ ແຟລຊຄາດ ໂອ້ ຕົວຢ່າງແນວນີ້ເນາະ. ໂອເຄ ຂອບໃຈ ຂອບໃຈ ມີຄວາມໝາຍແມ່ນຫຍັງຊີ້ ນ້ອງກໍຈະແບບ ມັນກໍແມ່ນຈັ່ງຊີ້ ກໍປະມານໃຊ້ຕົວນີ້. ເຊິ່ງການເຮັດແຟລຊຄາດແນວນີ້ຫັ້ນນະ ຈຳເປັນຕ້ອງໃຫ້ມັນລຽງຕາມອັນປຶ້ມທີ່ວ່າເຮົາມີເນາະ ປຶ້ມແບບຮຽນຫັ້ນນະ ຕ້ອງລຽງ ບໍ່ໃຫ້ສະຫຼັບກັນເດັດຂາດ. ເພາະວ່າຫຍັງ? ອັນນີ້ເປັນການຈື່ ຄືສະໝອງຄົນເຮົາມັນຈະຈື່ຕາມລຳດັບຊີ້ເນາະອາຈານ. ຄືຕົວຢ່າງ ສະບາຍດີ ຫຼັງຈາກສະບາຍດີແມ່ນຂອບໃຈ ຂອບໃຈແມ່ນລາກ່ອນຊີ້ນະ. ເຖິງແມ່ນຈະບໍ່ທັນໄດ້ເຫັນເຈ້ຍນະ ສະໝອງເຮົາມັນຈື່ແບບນັ້ນໄປແລ້ວຊີ້ນະ. ໂອ້ ທຳອິດມັນຈະສອນແບບນັ້ນກ່ອນ ໃຫ້ພະຍາຍາມຈື່ຕາມລຳດັບ ແລ້ວຫຼັງຈາກນັ້ນ ໂອເຄ ຜູ້ນີ້ຈື່ແລ້ວ ເຮົາຈັ່ງມາສະຫຼັບຄາດເນາະ ແລະ ສະຫຼັບປ່ຽນໃຫ້ເຂົາເຈົ້າໃຊ້ແບບນັ້ນ. ແລະ ຈື່ຄຳສັບລ້າໆບໍ່ພໍ ນ້ອງພະຍາຍາມໃຫ້ເຂົາເຈົ້າໃຊ້ສ້າງປະໂຫຍກນະຕອນນັ້ນເລີຍ. ຕົວຢ່າງ ໂອເຄ ໃຊ້ຄຳສັບນີ້ແລ້ວເຮັດເປັນປະໂຫຍກ SVO ໃຫ້ອາຈານຟັງເບິ່ງດູ ຈັ່ງຊີ້ນະ. ໂອ້ ເນັ້ນຕະຫຼອດວ່າຕ້ອງເຮັດແບບນັ້ນ ເພາະວ່າບໍ່ຊັ້ນລະ ເຖິງແມ່ນເຈົ້າຊິຈື່ຄຳສັບ ມັນກໍຄືກັບຈື່ຄືນົກແກ້ວ ເຈົ້າໃຊ້ບໍ່ໄດ້. ເຈົ້າຕ້ອງລອງໃຊ້ ລອງໃຊ້ກັບອັນເຈົ້າຂອງພາສາໂດຍກົງ ຈັ່ງຊີ້ນະ. ນັ້ນຄືວິທີການສອນຄຳສັບຂອງນ້ອງຢູ່ນີ້ນະ. ສຸດຍອດເນາະ. ແລ້ວແບບ ຄືຕົວຢ່າງວ່າ ໂອເຄ ຍັງບໍ່ຈື່ແນວໃດກໍບໍ່ຈື່ ກໍພະຍາຍາມຫາສຽງທີ່ມັນໃກ້ກັບພາສາຍີ່ປຸ່ນ. ຄືຕົວຢ່າງວ່າ ຄັນໄດ ໂອເຄ ຄັນໄດ ເຮັດຈັ່ງໃດກໍບໍ່ຈື່ ພາສາຍີ່ປຸ່ນແມ່ນຫຍັງ? ໄຄດານ. ໂອເຄ ເຈົ້າຈື່ໄຄດານແມ່ນບໍ່? ເອົາມາສັບກັນເບິ່ງຊີ້ນະ. ໂອ້ ປະມານນັ້ນ. ຄືຕົວຢ່າງອາສາສະໝັກຊີ້ເນາະ ນ້ອງກໍຟັງໄດ້ ເຂົາເຈົ້າວ່າ ອາຈານ ເວລາຂ້ອຍຟັງອາສາສະໝັກ ຂ້ອຍຟັງເປັນອາສະໝັກ. ອາສະໝັກໝາຍຄວາມວ່າ ອັນ ແມັກໂດນັລນະອາຈານ. ແມັກໂດນັລມັນຈະມີເມນູຕອນເຊົ້າ ແລ້ວເຂົາເຈົ້າເອີ້ນອາສະໝັກ ອາສະໝັກຊີ້ນະ. ສະໝັກ ເຂົາເຈົ້າວ່າ ໂອເຄ ອາສາສະໝັກ ມັນກໍຈື່ໄປເລີຍຊີ້ນະ. ເຮົາພະຍາຍາມຟ້ອງສຽງທີ່ວ່າມັນໃກ້ກັບພາສາຍີ່ປຸ່ນ. ໂອ້ ດີເນາະ. ສະແດງວ່າອາຈານກໍມີເຕັກນິກທີ່ດີ ແລ້ວກະຮູ້ຈັກວິທີສັງເກດຂອງນັກຮຽນ ຈຸດດີຈຸດອ່ອນ ແລ້ວກະພະຍາຍາມຊ່ວຍເຂົາເຈົ້າເນາະ. ພະຍາຍາມຊ່ວຍ ໂດຍ ກໍປະມານສາມສີ່ຂັ້ນຕອນ ແລ້ວຂັ້ນຕອນສຸດທ້າຍກໍແມ່ນອະທິບາຍຄຳກັບຄຳ ຄືຕົວຢ່າງວ່າ ວັນເກີດຊີ້ເນາະ ວັນແມ່ນຫຍັງ? ພວກເຈົ້າຮຽນມາແລ້ວ ຕົວວັນໃຫ້ແມ່ນ ໂອເຄ ອັນວັນຈັນ ວັນອັງຄານ ວັນຫຍັງບໍ່? ແລ້ວເກີດແມ່ນຫຍັງ? ເກີດແລ້ວແມ່ນ ອຸມາເຣ ພາສາຍີ່ປຸ່ນຊີ້ເນາະ ແລ້ວມາເອົາມາຟ້ອງໃສ່ກັນ. ນ້ອງຈະບໍ່ບອກເຂົາເຈົ້າໄດ້ວ່າອັນນີ້ຄວາມໝາຍຫຍັງ ໃຫ້ເຂົາເຈົ້າຄິດ. ໂອເຄ ຄຳສັບນີ້ແມ່ນວັນແມ່ນບໍ່? ອັນນີ້ແມ່ນເກີດ. ເອົາ ພວກເຈົ້າຟ້ອງໃສ່ກັນຢູ່ ມັນແມ່ນຫຍັງຊີ້ນະ. ຄືຕົວຢ່າງອັນລົມພັດເນາະ ຫາກໍສອນນ້ອງມື້ວານນີ້ ລົມພັດ. ໂອເຄ ລົມພັດເຂົ້າໃຈແລ້ວ ເປັນພາສາຍີ່ປຸ່ນແມ່ນ ຄາເຊກະຟຸກຸ. ແລ້ວບັດນີ້ພາສາລາວນະ ຄັນເອົາມາປີ້ນກັນຫັ້ນນະ ເປັນພັດລົມ ພວກເຈົ້າຮູ້ມັນແມ່ນຫຍັງ? ແລ້ວກໍຄິດຢູ່ເດ້ ຄຳນາມ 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 ເປັນຫຍັງ ເຂົາເຈົ້າກໍຄິດຢູ່ໄດ້ ຈົນເຂົາເຈົ້າຄິດອອກເອງວ່າ ພັດລົມແມ່ນອັນ ເຊັມປຸກິ ຈັ່ງຊີ້ນະ ເຂົາເຈົ້າກໍ ໂອ້ ຊີ້ນະ ໃຫ້ເຂົາເຈົ້າຮູ້ເອງ ແລ້ວເຂົາຈະຈື່ໄດ້ໄວກວ່າທີ່ເຮົາບອກເຂົາ. ແມ່ນ ອາຈານເວົ້າຖືກ ແມ່ນແລ້ວ. ແມ່ນບໍ່ອາຈານ? ຄິດວ່າອາຈານກໍໜ້າຈະແບບມີວິທີຄ້າຍໆກັນເນາະ. ແມ່ນ ອັນນີ້ກໍເນັ້ນກໍຄືກັບອາຈານຄືກັນນະ ອາດຈະໃຊ້ ຄືວ່າບັດຄຳສັບນະ ຄືວ່າ flashcard ນີ້ເນາະ ຫຼືກໍໃຊ້ຮູບພາບເນາະ ໃຊ້ຮູບພາບ ແລ້ວກະສິ່ງທີ່ສຳຄັນແມ່ນ ເມື່ອເຮົາຫຼິ້ນເກມຄືກັນ ເຮົາຈະໃຊ້ບັດຄຳສັບ ແລ້ວກະຈື່ຄຳສັບ ຫຼິ້ນເກມ ແລ້ວກະຖາມ ໃຫ້ຝຶກຊ້ອມໃນການຖາມ ແລ້ວຝຶກຊ້ອມໃນການຕອບຄືກັນ ຕອບເຕັມ ຕອບສັ້ນຫັ້ນນະ. ອັນນີ້ກະນັກຮຽນກະມ່ວນ ແຕ່ຄັກໆເຫັນນັກຮຽນມັກກໍຄືຮູບພາບ ຮູບພາບເນາະ ທີ່ໃຊ້ ແມ່ນໆ ມາກຽມຮູບພາບ ແລ້ວກະການອະທິບາຍຮູບພາບ ໂຕນີ້ ແມ່ນ ຄິດວ່າໂຕນີ້ອາຈານມາຕິນາຖະໜັດຢູ່ແລ້ວເນາະ. ເຫັນຮູບ ເຫັນອາຈານເຄີຍໂພສລົງໃນເຟສບຸກເນາະ ກໍເຄີຍເຫັນເນາະ ກໍເປັນ ຄືວ່າແຟນເຟສບຸກຄືກັນເນາະ. ໂດຍ ຄືກັນ ຮຽນນຳອາຈານຄືກັນ ເພາະວ່າຕອນສະໄໝຮຽນ ຕົວເອງຮຽນພາສາຍີ່ປຸ່ນກໍແບບນັ້ນ ທຳອິດແມ່ນ ອັນນີ້ເປັນຫຼັກສູດຂອງພາສາຍີ່ປຸ່ນເນາະ ໃຫ້ເບິ່ງອັກສອນກ່ອນ ຫຼັງຈາກນັ້ນໃຫ້ເບິ່ງຮູບພາບ ເພາະວ່າສະໝອງເຮົາຈະຈື່ໄວຫັ້ນນະ. ສະນັ້ນ ເວລາສອນຄຳສັບ ນ້ອງຄິດວ່າບໍ່ແມ່ນວ່າໃຫ້ແຄ່ເບິ່ງຕົວອັກສອນ ຕ້ອງເບິ່ງຮູບພາບໄປນຳ ຄືອາຈານເວົ້າແຫຼະ ມັນຈະໄດ້ເຮົາຈື່ ແລະ ມັນມ່ວນ ເວລາເຮົາເຫັນຮູບພາບເນາະ ຄັນເຫັນແຕ່ຕົວໜັງສືແລ້ວເຮົາຢາກນອນ. ແມ່ນແລ້ວ ຖ້າວ່າເຮົາສອນຫຼາຍຄົນ ບາງຄັ້ງ ຖ້າວ່າເຮົາຫຼິ້ນເກມ ບາງຄັ້ງນີ້ນັກຮຽນນີ້ມ່ວນໃນການຫຼິ້ນເກມ ຄືຕົວຢ່າງໃຊ້ຄຳວ່າວຽກນະ ກັບຄຳວ່າເຮັດວຽກ ຕົວຈັ່ງຊີ້ນະ ວຽກກັບເຮັດວຽກ ໃຫ້ເຂົາເຈົ້າສ້າງປະໂຫຍກແນວໃດກໍໄດ້ ທີ່ເປັນຄຳຖາມ ບອກເລົ່າ ຫຼື ປະຕິເສດ ສ້າງແນວໃດກໍໄດ້ ແຕ່ຕ້ອງມີວຽກກັບເຮັດວຽກ. ເຮົາກໍພະຍາຍາມ ຄິດສ້າງຫຼາຍໆປະໂຫຍກເນາະ. ໂດຍ ໂດຍ ແມ່ນ ດີໆ ອາຈານ ແມ່ນ ເກມ ແມ່ນ ນ້ອງກໍມັກຫຼິ້ນເກມເດ້. ແມ່ນເຫລອ? ແບບວ່າ ນັກຮຽນບໍ່ໄດ້ສະເໜີ ແຕ່ວ່າອາຈານມັກຫຼິ້ນເກມ ເວລາເບິ່ງເຂົາເຈົ້າຫຼິ້ນເກມ ຕົວເອງກໍມ່ວນ. ແມ່ນໆ ແຕ່ວ່າບາງຄັ້ງເຮົາກໍສັງເກດນັກຮຽນ ເຮົາສັງເກດນັກຮຽນວ່າ ຖ້າເຂົາເຈົ້າຮູ້ສຶກເມື່ອຍເນາະ ບາງຄັ້ງກໍຫຼິ້ນເກມ. ແມ່ນໆ ຄວາມອາຈານ ແມ່ນ ແມ່ນ ຫຼິ້ນເກມໂດຍທີ່ຮູ້ສຶກມ່ວນ. ຊິໃຫ້ແບບເບິດມື້ ແບບເອົາແຕ່ນຳປຶ້ມບໍ່ໄດ້ ເຮົາແຕ່ເກມແດ່ ໂອເຄ ຟັງເພງແດ່ບໍ ຫຼືອີ່ຫຍັງກໍແລ້ວແຕ່ເນາະ ແບບ ແມ່ນ ແມ່ນຄວາມອາຈານນີ້ ແມ່ນ ເຫັນດີ ດີຫຼາຍ ຂອບໃຈອາຈານ. ແລະ ຢາກຖາມອາຈານອີກເນາະ ໃນການສອນພາສາລາວຢູ່ທີ່ປະເທດຍີ່ປຸ່ນເນາະ ຢາກຖາມວ່າ ອາຈານມີອຸປະສັກ ຫຼືວ່າມີຄວາມຫຍຸ້ງຍາກຫຍັງບໍ່ ສຳລັບການສອນພາສາລາວຢູ່ປະເທດຍີ່ປຸ່ນ? ໂດຍ ເພາະວ່ານ້ອງເອງນີ້ສ່ວນຫຼາຍຈະສອນໃຫ້ແຕ່ອາສາສະໝັກຊື່ໆເນາະ ແລ້ວມັນຈະມີເວລາທີ່ຈຳກັດ ຄືໃຫ້ 2 ເດືອນປາຍໜ້ອຍດຽວ ແລ້ວບັດນີ້ຈຸດປະສົງເຂົາເຈົ້າຄືຕ້ອງໃຫ້ໄດ້ສີ່ທັກສະເນາະ ອ່ານ ຟັງ ຂຽນ ເວົ້າ ຊີ້ໃຫ້ໄດ້ຊີ້ນະ. ສະນັ້ນໃນເວລາທີ່ພາຍໃນ 70 ມື້ຊີ້ອາຈານ ມັນຕ້ອງຍັດທັງສີ່ທັກສະໃຫ້ເຂົາເຈົ້າ ຄືແບບອາຈານນີ້ໃຫ້ໄດ້ ແຕ່ວ່ານັກຮຽນບາງທີມັນບໍ່ໄຫວເນາະ ບາງຄົນ ແລ້ວກໍມັນກໍເມື່ອຍ ແລ້ວເຂົາເຈົ້າກໍເຮັດໃຫ້ເຂົາເຈົ້າແບບເພຍຊີ້ນະ. ກໍບາງຄັ້ງກໍພະຍາຍາມເບິ່ງສັງເກດເນາະ ຕົວເອງກໍສັງເກດວ່າ ໂອເຄ ມື້ນີ້ເຈົ້າຮູ້ສຶກຄືແບບຢາກໜ້າຫຍຸ້ງໆໄດ້ຊີ້ນະ ເປັນຫຍັງບໍ່ ໂນ່ນນີ້ນັ້ນ ກໍພະຍາຍາມໃຫ້ເຂົາເຈົ້າເວົ້າອອກມາຊີ້ນະ ເພາະວ່າເວລາທີ່ຈຳກັດນີ້ມັນເຮັດໃຫ້ຄົນຄຽດໄດ້ຄືກັນເນາະ. ນັ້ນກໍຄືໜຶ່ງເນາະ ອັນສອງມາຄືບາງເທື່ອເນາະ ກໍຈະຫຍຸ້ງຍາກທີ່ແບບວ່າ ນັກຮຽນທີ່ແບບວ່າເຂົາບໍ່ຮູ້ວ່າຄຳນາມແມ່ນຫຍັງ ຄຳກິລິຍາແມ່ນຫຍັງ ລະເວລາເຮົາສອນ ໂອເຄ SVO ຊີ້ນະ S ແມ່ນຄຳຕົວຕັ້ງເນາະ ເຈົ້າຂອງເອງຄຳຕົວຕັ້ງແມ່ນຫຍັງ ບາງທີກໍບໍ່ຮູ້ຊີ້ນະ ແລ້ວກໍແບບຍາກໜ້ອຍໜຶ່ງ ຄັນຄົນທີ່ ແຕ່ກໍເຂົ້າໃຈ ເພາະວ່າບາງຄົນເຂົາເຈົ້າແບບບໍ່ແມ່ນວ່າແຄ່ພາສາລາວຊີ້ຊະ ພາສາອັງກິດເຂົາກໍບໍ່ເຂົ້າໃຈປານໃດຊີ້ນະ ເຂົາເອງເຂົາກໍຍາກຊີ້ນະ ກໍເລີຍຕ້ອງ ຢາກວ່າດຶງຂາດຶງແຂ້ງໄປ ຈົນສຸດທ້າຍ 70 ມື້ຜ່ານໄປ ກໍຍັງພະຍັນຊະນະ ກໍຍັງງົງໆຢູ່ກໍມີ. ແມ່ນໆ ແຕ່ວ່າກໍເວົ້າເລື່ອງຄວາມວ່າຫຍຸ້ງຍາກກໍຫຍຸ້ງຍາກ ແຕ່ວ່າເຂົາກໍພະຍາຍາມ ຍອມຮັບເລີຍວ່າຄົນຍີ່ປຸ່ນເຂົາມີຄວາມພະຍາຍາມຫຼາຍ. ແມ່ນດີ ເພາະວ່າຕາມທີ່ເຫັນແມ່ນເຂົາເຈົ້າຮຽນແບບ ຄືວ່າຈິງຈັງເນາະ ຊີຣຽສເນາະ ແຕ່ຖ້າວ່າເຂົາບໍ່ໄດ້ເດ້ ເຂົາຄິດຢູ່ຫັ້ນແຫຼະເນາະ ແລ້ວພະຍາຍາມ ແຕ່ເຂົາເຈົ້າມີຄວາມພະຍາຍາມໃນການຮຽນນັ້ນສູງ. ໂດຍ ເນາະ ນ້ອງມາສັງເກດ ເພາະວ່ານ້ອງເຄີຍສອນທັງພາສາຍີ່ປຸ່ນ ແລະ ພາສາລາວເນາະ. ພາສາລາວນີ້ກໍບໍ່ແມ່ນວ່າເດັກນ້ອຍບ້ານເຮົາເຂົາບໍ່ພະຍາຍາມ ກໍພະຍາຍາມ ແຕ່ວ່າຍ້ອນຈາກແບບວ່າ ຊິວ່າຈັ່ງໃດວະ ຄືພາສາຍີ່ປຸ່ນມັນຕ້ອງຮຽນສາມຕົວອັກສອນເນາະ ຊີ້ນະ ຮຽນຕົວອັກສອນທຳອິດ ໂອເຄ ເຂົ້າຕົວທີສອງນີ້ຢາກຈົມແລ້ວ ຕົວທີສາມຫາຍເລີຍ ນັກຮຽນສ່ວນຫຼາຍມັນຍາກ ກໍເຂົ້າໃຈ. ສຳລັບຄົນຍີ່ປຸ່ນເອງແມ່ນ ພາສາລາວບໍ່ໄດ້ຍາກເດ້ ຮຽນແຕ່ພະຍັນຊະນະກັບສະຫຼະ ຕ່າງແຕ່ວ່າການອອກສຽງນີ້ມັນຍາກ ບາງເທື່ອເຂົາກໍທໍ້ໄດ້ອາຈານ. ເຮົາກໍພະຍາຍາມຟັງຫຼາຍເທື່ອ ຄືຕົວ ກ ກັບຕົວ ຂ ເຮັດແນວໃດມັນກໍບໍ່ໄດ້ ຕົວ ປ ກັບຕົວ ຂ ມັນເຮັດແນວໃດກໍບໍ່ໄດ້ ແລ້ວມາແທນທີ່ຊິແບບຮ້າຍເຂົາເຈົ້ານະ ໂອເຄ ບໍ່ເປັນຫຍັງ ໃຫ້ເຂົາເຈົ້າຈື່ເປັນຄຳສັບໄປເລີຍ ແລ້ວກໍພະຍາຍາມເວົ້າເປັນປະໂຫຍກດີກວ່າຊີ້ນະ. ທີ່ຈິງຕົວເອງກໍຢາກຫາຫົນທາງໃຫ້ເຂົາເຈົ້າອອກສຽງໃຫ້ມັນຖືກຢູ່ ກໍພະຍາຍາມຄິດຫຼາຍໆແນວ ຫາຄຳສັບທີ່ວ່າຄ້າຍໆຄຽງຄືກັນເນາະ ໃນພາສາຍີ່ປຸ່ນ. ທີ່ຈິງເຂົາເຈົ້າມີເດ້ອາຈານ ໃນພາສາຍີ່ປຸ່ນມີ ແຕ່ວ່າເຂົາແຄ່ບໍ່ໄດ້ ຄືເຮົາຫັ້ນແຫຼະ ເວລາເຮົາອອກສຽງໄປ ເຮົາກໍບໍ່ໄດ້ມາຄິດຄືນວ່າອັນນີ້ມັນຕ້ອງ ບໍ່ ອັນນີ້ຕ້ອງກຶ ບໍ່ຊີ້ນະ. ແຕ່ບ້ານເຮົາ ເຮົາຮຽນມາແຕ່ນ້ອຍນະ ກໍເລີຍວ່າບັນຫາຕົວແມ່ນຕົວນັ້ນແຫຼະອາຈານ ການອອກສຽງ. ແມ່ນ ຄົນຝຣັ່ງຄືກັນ ເຂົາເຈົ້າຖາມແບບນັ້ນແຫຼະ ຖ້າປົກກະຕິແລ້ວການອອກສຽງຕົວ K ຕົວ N ຕົວ L ເນາະ ແຕ່ພາສາລາວບໍ່ໄດ້ອອກສຽງ ເຂົາເຈົ້າລຶ້ງໃນການເວົ້າແບບນັ້ນ ແຕ່ເຮົາບອກວ່າບໍ່ໃຫ້ອອກສຽງ ໃຫ້ເວົ້າແບບສຽງຕາມພະຍັນຊະນະກັບສະຫຼະທັງເລີຍ ຍົກເວັ້ນແຕ່ວ່າບາງຄຳສັບທີ່ໃຊ້ໄມ້ເອກກັບໄມ້ໂທ. ແຕ່ດຽວນີ້ສອນ ບໍ່ໄດ້ສອນໃຊ້ໄມ້ຕີກັບໄມ້ຈັດຕະວາ ນັກຮຽນຄ່ອນຂ້າງສັບສົນ ເຂົາເຈົ້າສັບສົນ ກໍເລີຍສອນ ຄາດທີ່ວ່າສອນຂຽນສອນອ່ານນີ້ ບໍ່ສອນໄມ້ຕີກັບໄມ້ຈັດຕະວາ ສອນແຕ່ໄມ້ເອກກັບໄມ້ໂທ. ແມ່ນໆໆ. ອາຈານມາຕິນາເດ ເປັນຈັ່ງໃດ ໄດ້ສອນໄມ້ຕີກັບໄມ້ຈັດຕະວາບໍ່? ແນະນຳຫັ້ນແມ່ນແນະນຳເນາະ ວ່າມີສີ່ ວັນນະຍຸດມີສີ່ຕົວ ແຕ່ວ່າເຮົາຈະຮຽນແທ້ໆ ເຮົາຮຽນແຄ່ສອງຕົວຊື່ໆ. ແຕ່ນ້ອງກໍອອກສຽງໃຫ້ເຂົາເຈົ້າເບິ່ງ ເຂົາເຈົ້າກໍແບບອ້າປາກ ຮະ ແລ້ວມັນຕ່າງກັນຈັ່ງໃດ? ຕ່າງກັນໜ້ອຍດຽວເນາະ. ໜ້ອຍດຽວ ແມ່ນ ແລ້ວເຂົາທີ່ເຄີຍ ເຂົາບໍ່ເຄີຍຮຽນຈັກເທື່ອ ເຂົາເລີຍຟັງເປັນອັນດຽວກັນ ແຕ່ວ່າເຮົາຫັ້ນຮູ້ວ່າມັນຕ່າງກັນຊີ້ນະ. ແມ່ນ ແຕ່ບໍ່ເປັນຫຍັງ ແຄ່ສອງອັນຊື່ໆ ເຈົ້າກໍເລີຍເຕືອນແລ້ວ ກໍບອກ ແລ້ວກໍບໍ່ຢາກໃຫ້ເຂົາເຈົ້າສັບສົນ ແລະ ມີຈຸດໜຶ່ງທີ່ນັກຮຽນຮຽນພະຍັນຊະນະເນາະ ແລະ ພະຍັນຊະນະເຂົາເຈົ້າເລີຍຖາມວ່າ ສຽງສູງ ສຽງກາງ ສຽງຕ່ຳ ຈັ່ງຊີ້ນະ. ບາງຄັ້ງເຂົາເຈົ້າສັບສົນວ່າຕົວໃດສຽງສູງ ຕົວໃດສຽງກາງ ຕົວໃດສຽງຕ່ຳ. ອັນນີ້ກໍເລີຍບອກເຂົາວ່າ ຕອນນັ້ນບໍ່ຟ້າວຄິດ ໃຫ້ຄິດວ່າແຕ່ລະໂຕນັ້ນອ່ານຈັ່ງໃດ ຂຽນຈັ່ງໃດກ່ອນ ຕອນນັ້ນຮູ້ທີຫຼັງ ເຂົາວ່າ ເພາະວ່າເຂົາເຈົ້າຈະສັບສົນ ເຂົາເຈົ້າສັບສົນ. ແມ່ນ ອາຈານຄືກັນບໍ່? ໂດຍ ຄືຕົວຢ່າງອັກສອນສູງເນາະ ອັກສອນສູງນະ ຕົວອັກສອນສູງໝາຍຄວາມວ່າ ຄືຕົວຢ່າງ ຄື ຂໍ ຊີ້ນະ ຄົນຍີ່ປຸ່ນເຂົາເຈົ້າຟັງເປັນຕ່ຳເດ້. ແມ່ນບໍ່? ປີ້ນກັນເລີຍ ອັກສອນສູງເຂົາຟັງເປັນຕ່ຳ ແລ້ວອັກສອນຕ່ຳເຂົາຟັງເປັນສູງນະ ແລ້ວເຂົາເລີຍງົງວ່າເປັນຫຍັງພາສາລາວຄືເອີ້ນແນວນັ້ນ. ແລ້ວນ້ອງກໍມາວິເຄາະວິໄຈເອງເນາະ ແລ້ວວ່າ ຄັນອັກສອນສູງນີ້ໝາຍຄວາມວ່າມັນຈະອອກຢູ່ລຳຄໍ ເຈົ້າຈັບລົງແລ້ວມັນຈະອອກຈາກຄໍຢ່າງນີ້ເດ້ ບໍ່ໄດ້ອອກຈາກທາງກາງ ຫຼືວ່າທາງລຸ່ມເລີຍຊີ້ນະ. ເຂົາເຈົ້າຈະເຂົ້າໃຈແລ້ວຈັ່ງແບບ ຍອມຮັບແລ້ວຈັ່ງໄປຕົງໃນ ແລ້ວພະຍາຍາມໃຫ້ເຂົາເຈົ້າຈື່ປີ້ນກັນອາຈານ ອັກສອນສູງເຈົ້າອອກສຽງຕ່ຳ ອັກສອນຕ່ຳເຈົ້າອອກສຽງສູງ ແລ້ວໂອເຄໄປໄດ້. ແມ່ນ ໂອ້ ດີ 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 ວິທີການພິສູດເນາະ. ອັນນີ້ເຄີຍຖາມເຂົາເຈົ້າ ຖາມແລ້ວຖາມອີກເດ້ ຄືກັນ ຄືກັນ ກໍເລີຍໂອເຄ ບໍ່ຟ້າວ ບໍ່ຕ້ອງ ໃຫ້ກັນຈັບຄໍເລີຍ ຈັບຄໍ ກໍເຈົ້າກໍອອກຈາກນີ້ໂດຍທີ່ເຈົ້າບໍ່ຕ້ອງທັ່ງລົມອອກມາ. ໂອ້ ເຈົ້າທັ່ງລົມອອກມາ ມັນຈະອອກເປັນສຽງຂໍ ຄັນຂໍ ເຈົ້າຈັບຢູ່ນີ້ ຂໍມັນຈະເໜັງຢູ່ນີ້ ແລ້ວຄໍມັນຈະເໜັງຢູ່ຂອງຢ່າງນີ້ ເນາະ ຕ້ອງບອກຈັ່ງຊີ້ນະ. ແມ່ນ ແມ່ນ ໂອ້ ດີ ດີ ສະແດງວ່າອາຈານມີເທັກນິກດີເນາະ ວິທີອະທິບາຍໃຫ້ນັກຮຽນເຂົ້າໃຈງ່າຍ. ແບບກະ ຄືຖາມຄືອາຈານຫຼາຍເທື່ອ ບາງທີກໍ ຄິດເອງຊະ ຈັບເບິ່ງຕົວເອງ ເອົາ ເທັກນິກຂໍ. ແມ່ນ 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 ເພາະວ່າບາງຄົນນີ້ ຖ້າເຂົາເຈົ້າບໍ່ເຂົ້າໃຈ ເຂົາກໍຖາມຢູ່ຫັ້ນແຫຼະ ເຂົາກໍຖາມ ແລ້ວບາງຄັ້ງມັນກໍງົງ ບາງຄັ້ງເຮົາກໍເຮັດໃຫ້ນັກຮຽນງົງ ບາງຄັ້ງ ຖ້າວ່າງົງ ຖ້າວ່າ ຖ້າແບບວ່າຍາກຫຼາຍເກີນນະ ບາງຄັ້ງນັກຮຽນອາດຈະຮູ້ສຶກແບບທໍ້ແທ້ ແລ້ວກະຮູ້ສຶກຢາກຍອມແພ້. ສະນັ້ນເຮົາກໍເລີຍແບບຊອກວິທີແບບວ່າ ໂອເຄ ເອົາຕົວໃດທີ່ມັນງ່າຍໆ ແລະ ເວລາເຂົາເຈົ້າສອນແລ້ວເຂົາເຈົ້າຮູ້ສຶກວ່າມັນໄດ້ແລ້ວມັນມ່ວນ ອັນນີ້ເອົາຕົວນີ້ມາທົດແທນໄປໜ້ອຍໜຶ່ງກ່ອນ ແລ້ວເທື່ອໜ້າເຮົາຄ່ອຍຊອກຫາໂອກາດໃໝ່ທີ່ຈະຮຽນເລື່ອງການຂຽນການອ່ານອີກ. ແມ່ນ ແມ່ນ ອາຈານເວົ້າຖືກແລ້ວ ແບບບາງທີແບບ ອັນເນາະ ເຮົາກໍຕ້ອງໃຫ້ເຂົາເຈົ້າຮູ້ສຶກແບບ ຂ້ອຍໄດ້ແລ້ວ ແລ້ວຂ້ອຍຈັ່ງມາກັບແກ້ໄຂບັນຫາທີ່ເຂົາເຈົ້າມີ. ໂດຍ ແມ່ນແລ້ວເນາະ. ໂອ້ ສຸດຍອດ ໄດ້ຮູ້ກ່ຽວກັບແລກປ່ຽນປະສົບການການສອນພາສາລາວຂອງອາຈານເນາະ. ແຕ່ວ່າກໍຢາກຖາມອາຈານອີກວ່າ ຕອນທີ່ອາຈານສອນນັກຮຽນຍີ່ປຸ່ນເນາະ ທີ່ເຂົາເຈົ້າອ່ານໄດ້ ຂຽນໄດ້ ເວົ້າໄດ້ ຈື່ດີເນາະ ອາຈານຮູ້ສຶກແນວໃດ? ກະເນາະ ຈາກທີ່ແບບ ອັນ ບໍ່ໄດ້ຫຍັງເລີຍ ຕອນທີ່ວ່າ ເພາະວ່າກ່ອນຈະເຂົ້າຮຽນນີ້ຕ້ອງສຳພາດເຂົາເຈົ້າກ່ອນວ່າ ອ່ານໄດ້ບໍ່ ຊີ້ນະ. ໂອ້ ຈາກທີ່ແບບຄຳສັບງ່າຍໆ ຍັງຟ້ອງບໍ່ຖືກຊີ້ນະ ແຕ່ວ່າຜ່ານໄປເດືອນປາຍ ເດືອນເຄິ່ງ ເຂົາສາມາດອ່ານໄດ້ນີ້ເນາະ. ອາຈານວ່າມັນ ເຂົາເຈົ້າຂຽນແບບນີ້ໄດ້ເລີຍນີ້ ເອົາຕົວຢ່າງມາໃຫ້ເນາະ ຕົວຢ່າງ ເຂົາສາມາດຂຽນແບບນີ້ໄດ້ຊີ້ ນ້ອງເຫັນນ້ອງກໍດີໃຈແລ້ວຊີ້ນະ. ປາໂທ້ ສຸດຍອດ ສຸດຍອດ. ແບບວ່າຈາກທີ່ບໍ່ໄດ້ຫຍັງເລີຍ ແລ້ວກໍບາງທີກໍກ່ອນຊິອອກໄປ ເຂົາເຈົ້າກໍຂຽນຂໍ້ຄວາມຂອບໃຈ ຈັ່ງຊີ້ ຕົວຢ່າງເນາະ ອາຈານ ຊີ້ນະ. ເຂົາສາມາດຂຽນໄດ້ປານສ່ຳນີ້ເນາະ ກໍດີໃຈແລ້ວນະ ແບບຈາກທີ່ບໍ່ໄດ້ຫຍັງເລີຍຊີ້ນະ. ສົມພໍນັກຮຽນບາງຄົນໄດ້ຕິດ ເອີ້ນວ່າກິດຈະກຳການສອນຂອງອາຈານເນາະ. ມີເທື່ອໜຶ່ງຊຸດນັກຮຽນຂອງອາສາສະໝັກໄຈກ້າ ທີ່ເຂົາເຈົ້າມາຮຽນພາສາລາວນຳ ເຂົາເຈົ້າເຮັດເປັນຄລາສ ຂຽນຄລາສ ເຂົາຂຽນຄຳສັບ ຂຽນຄຳຖາມ ຂຽນປະໂຫຍກ ສະແດງຄວາມຂອບໃຈທີ່ໄດ້ຮຽນພາສາລາວນຳ. ເຂົາຂຽນເປັນພາສາລາວງາມຫຼາຍເນາະ. ສຸດຍອດ ແມ່ນອາຈານ ສຸດຍອດ ແມ່ນ. ຄົນລາວທີ່ເຮົາເອງ ເຮົາຍັງຂຽນໄດ້ບໍ່ງາມຄືເຂົານະ ກໍເລີຍແບບ ກໍຮູ້ສຶກດີໃຈ ປະທັບໃຈ ທີ່ວ່າເຮົາກໍເປັນສ່ວນໜຶ່ງໃນການຊ່ວຍໃຫ້ເຂົາຂຽນໄດ້ຊີ້ນະ ເຖິງແມ່ນຈະບໍ່ເຖິງຂັ້ນແບບເກັ່ງເອົາແທ້ວ່າ ແຕ່ວ່າພາຍໃນ 2 ປີນີ້ ເຮົາກໍເປັນສ່ວນນ້ອຍໆຊີ້ຊະ ໃຫ້ເຂົາເຈົ້າໄດ້ເຮັດກິດຈະກຳຢູ່ລາວແບບດ້ວຍຄວາມມ່ວນຊື່ນ. ກໍສະແດງວ່ານັກຮຽນກໍໄດ້ຮຽນແບບ ຕົ້ນແບບທີ່ດີຂອງອາຈານເນາະ. ມາພີ້ກໍ ໂອ້ ຂຽນງາມ ອາຈານສອນໄຊຈົນອາຍເນາະ ອາຈານສອນໄຊຂຽນພາສາລາວບໍ່ງາມ ແຕ່ວ່ານັກຮຽນຂຽນພາສາລາວງາມຫຼາຍ. ຖ້າມີໂອກາດ ຖ້າມີໂອກາດ ຄິດວ່າຍັງມີຢູ່ ອັນນັ້ນ ຄລາສນັ້ນເນາະ ທີ່ຖ່າຍຮູບແລ້ວຊິສົ່ງໃຫ້ອາຈານມາດີນາ. ໂດຍ ໂດຍ ນັກຮຽນຜູ້ໃດທີ່ເຂົາເຈົ້າຂຽນເນາະ ໂອ້ ເຂົາເຈົ້າຂຽນງາມຫຼາຍ. ນັ້ນລະ ຄິດຮອດເຂົາເຈົ້າ ແຕ່ຄິດວ່າຕອນນີ້ເຂົາເຈົ້າໜ້າຈະກັບປະເທດຍີ່ປຸ່ນໝົດແລ້ວ. ກັບແລ້ວເນາະ. ແມ່ນ ໂດຍ ຫຼາຍຄົນກໍກັບມາແລ້ວ. ໂດຍ ແມ່ນ ຍັງຈື່ເຄໂກະບໍ່? ເຄໂກະ ເຄໂກະ ເຄ ເຄໂກະ ຜູ້ໃດຈະຫຼາຍໆ ເຄໂກະ ຫຼາຍຄົນເນາະ ນາມສະກຸນຫຍັງ ເອີ ແມ່ນ ມັນຫຼາຍຄົນ ຫຼາຍຄົນເນາະ ຫຼາຍຄົນ ແມ່ນ ຄິດວ່າ ແມ່ນ ຖ້າມີໂອກາດທີ່ຖ່າຍຮູບແລ້ວກໍຊິສົ່ງໃຫ້ອາຈານມາຕິນາເມືອງ ແມ່ນ ໂດຍ ໂດຍ ໄດ້ ແລ້ວກໍອັນດີໃຈອັນໜຶ່ງກໍ ອັນ ມີນັກຮຽນຄົນໜຶ່ງດອກ ລາວກໍໄປສອນ ເປັນອາສາສະໝັກ ລາວໄປສອນພາສາອັງກິດຢູ່ລາວ ແຕ່ລາວບໍ່ເຄີຍມີປະສົບການສອນພາສາອັງກິດຈັກເທື່ອເນາະ ແຕ່ລາວວ່ານອກຈາກຈະຮຽນພາສາລາວນຳອາຈານແລ້ວ ນ້ອງຍັງຮຽນວິທີການສອນນຳອາຈານ ລາວວ່າຊີ້ນະ ແຕ່ລາວເອົາວິທີການທີ່ນ້ອງສອນລາວນະ ໄປສອນຢູ່ລາວ ໂດຍອັນທີ່ລາວສົ່ງມາໃຫ້ນ້ອງເບິ່ງແມ່ນວິທີການແນະນຳທາງຊີ້ນະ ເວລາຢູ່ນີ້ນ້ອງກໍພາເຂົາເຈົ້າຍ່າງ ໂອເຄ ເອົາລ້ຽວຊ້າຍລ້ຽວຂວາ ນູ້ນນີ້ນັ້ນ ໃຫ້ເຂົາເຈົ້າເຮັດຕົວຈິງຊີ້ນະ ລາວກໍໄປໃຊ້ຢູ່ລາວຊີ້ ລາວກໍສົ່ງເມວມາບອກວ່າ ອາຈານ ນັກຮຽນນ້ອງມັກຫຼາຍຊີ້ແຫຼະ ກໍເລີຍວ່າ ເອີ ອັນຕົວນີ້ກໍເຮັດໃຫ້ເຮົາປະທັບໃຈວ່າ ເອີ ໂອເຄ ນັກຮຽນແບບ ອັນ ນອກຈາກທີ່ແບບຮຽນພາສາລາວ ຍັງຮຽນວິທີການສອນເຮົາ ເພື່ອຕົວເອງຈະໄປໃຊ້ນຳຫັ້ນນະ ເພາະວ່າຕົວເອງກໍເຮັດແນວນັ້ນຄືກັນເດ້ ເພາະວ່າຕົວເອງກໍກັອບປີ້ວິທີການສອນຂອງອາຈານຄົນຍີ່ປຸ່ນ ແລ້ວເອົາມາໃຊ້ຕົວຈິງນະ ແລ້ວນັກຮຽນກໍມັກ ແລ້ວເຮົາກໍດີໃຈນະ ສຸດຍອດ ຖ້າອາຈານຜູ້ນັ້ນເພິ່ນຮູ້ ເພິ່ນກໍຄືຊິແບບ ດີໃຈນຳ ດີໃຈ ອັນນີ້ຄືສູງສຸດແລ້ວ ສຸດຍອດ ສຸດຍອດ ສະແດງວ່າທຸກຄົນເນາະ ທີ່ເປັນຄູ ຫຼື ເປັນອາຈານສອນ ກໍວ່າມີ ຮັກນັກຮຽນເນາະ ແລ້ວກໍມີຈັນຍາບັນເນາະ ແລ້ວກໍ ແມ່ນ ພະຍາຍາມຊ່ວຍນັກຮຽນທີ່ຈະພັດທະນາທັກສະຕ່າງໆໃນການຮຽນພາສາລາວນີ້ ສຸດຍອດ ໂດຍ ຄືກັນ ແມ່ນ ນ້ອງຄິດວ່າອາຈານຈະສອນໃຊ້ຄືກັນ ເອົາຕົວຢ່າງແບບເຮົາຈະດີໃຈເວລາເຫັນນັກຮຽນເອົາວິທີທີ່ເຮົາສອນນັ້ນ ເບິ່ງວ່າເຮົາສອນແບບນີ້ ແລ້ວເຂົາກໍໄປໃຊ້ຊີ້ນະ ເພາະວ່າເຮົາກໍບໍ່ແມ່ນວ່າຄົນທີ່ ບາງອາຈານອັນນີ້ເນາະ ບໍ່ໄດ້ເນັ້ນວ່າທຸກຄົນ ບາງຄົນກໍແບບວ່າຢາກສະຫງວນວິທີສອນຕົວເອງ ແບບ ແມ່ນ ຂ້ອຍຢາກເກັບໄວ້ຊີ້ນະ ແມ່ນໆ ອັນນີ້ກໍຮູ້ສຶກດີໃຈ ນັກຮຽນທີ່ບາງຄົນເຂົາເຈົ້າມັກໃຊ້ຄຳເວົ້າຕົງໂຕຍເນາະ ເພາະວ່າພາສາອັງກິດນະ ທີ່ວ່າເອີ້ນວ່າເປັນສະແລງເນາະ ແລະ ບາງຄົນກໍໃຊ້ຄຳສັບຫຍັງກໍ ສຸພາສິດ ໃຊ້ຄຳສຸພາສິດ ແມ່ນ ອາຈານເຄີຍສອນຄຳສຸພາສິດລາວບໍ່ ໃຫ້ນັກຮຽນ? ບາງຄົນຊື່ໆ ເພາະວ່າອາຈານແຄ່ນັ້ນບໍ່ລອດ ແຕ່ວ່າ ແມ່ນບໍ່? ອັນໄດ້ຍິນຕົວຄຳສັບທີ່ອາຈານບອກເຂົາເຈົ້າຢູ່ວ່າແຊບແທ້ແຊບວ່າ ກໍເລີຍເກັ່ງ ໆ ແມ່ນ ມີຫຼາຍສຳນວນເນາະ ແຊບແທ້ແຊບວ່າ ແຊບອີ່ຫຼີ ແຊບອີ່ຫຼີ ແມ່ນໆໆ ນ້ອງມັກໄດ໋ອາຈານ ເວລາເຫັນເຂົາເຈົ້າເວົ້າຄຳນັ້ນຕົງໂຕຍຊັ້ນນະ ແມ່ນໆໆ ສຸດຍອດ ແມ່ນ ໂອ້ ດີຫຼາຍ. ສະນັ້ນຂອບໃຈອາຈານທີ່ໄດ້ແລກປ່ຽນ ແລ້ວກະໃຫ້ຄວາມຄິດເຫັນກ່ຽວກັບປະສົບການການສອນພາສາລາວ ແລ້ວກະບອກວິທີເຕັກນິກ ແລ້ວກະເວົ້າເຖິງອຸປະສັກທີ່ໄດ້ສອນມີຫຍັງແດ່ເນາະ. ອັນນີ້ກະຊິໄດ້ຮຽນຮູ້ ແລ້ວກະຊິໄດ້ຮຽນຈາກປະສົບການຂອງອາຈານຄືກັນເນາະ. ແຕ່ວ່າກະມີຄຳຖາມຢາກຖາມອາຈານອີກວ່າ ທີ່ອາຈານຢູ່ປະເທດຍີ່ປຸ່ນເນາະ ຢາກຖາມວ່າອາຈານມີຄວາມມັກຫຍັງເປັນພິເສດບໍ່? ມັກຫຍັງ ຫຼືວ່າມັກເຮັດຫຍັງບໍ່ຢູ່ປະເທດຍີ່ປຸ່ນ? ມັກແບບໃດ ແບບກິດຈະກຳ ມັກ ມັກບາງສິ່ງບາງຢ່າງ ມັກອາຫານບໍ່ ຫຼືມັກເຮັດບາງສິ່ງບາງຢ່າງຢູ່ປະເທດຍີ່ປຸ່ນ? ກະປະເທດເຂົາເຈົ້າງາມ ອາກາດດີຊີ້ຊະອາຈານ ເຮົາກໍບໍ່ໄດ້ເປັນຫ່ວງ ອັນ ໂອເຄ ກັບບ້ານເຮົາກໍໂອເຄເນາະ ທຳມະຊາດຫຼາຍຄືກັນເນາະ ແຕ່ແບບວ່າດຽວນີ້ກໍຫາກໍກັບໄປລາວ ບາງທີກໍຮູ້ສຶກກໍແບບວ່າມີ PM ຊີ້ ກໍຕ້ອງໄດ້ລະວັງແດ່ຊີ້ນະ. ແຕ່ວ່າມາຍີ່ປຸ່ນນີ້ເຮົາກໍບໍ່ໄດ້ອັນນັ້ນເລື່ອງນັ້ນປານໃດ ມັກແມ່ນມັກອາກາດເນາະ ມັກອາກາດ ແລ້ວກໍໂອເຄ ເວົ້າເລື່ອງຜູ້ຄົນ ຄົນຍີ່ປຸ່ນຊີ້ ເຂົາເຈົ້າກໍ ອັນ ນ້ອງມັກອັນໜຶ່ງເນຍ ຄົນຍີ່ປຸ່ນກໍຄືເປັນຄົນໃສ່ໃຈ ມີຄວາມໃສ່ໃຈຄົນອື່ນຫັ້ນນະ ບໍ່ຈຳເປັນຕ້ອງໃຫ້ຄົນອື່ນບອກ ແຕ່ເຮົາຕ້ອງເບິ່ງ ຄືຕົວຢ່າງວ່ານ້ຳເຂົາເຈົ້າໝົດຈອກແລ້ວຊີ້ນະ ນ້ຳຢູ່ໃນຈອກຫັ້ນເບິດແລ້ວ ບໍ່ຕ້ອງຖ້າໃຫ້ເຂົາເຈົ້າບອກວ່າ ເອີ ຂໍນ້ຳແດ່ ແຕ່ເຂົາຈະເບິ່ງແລ້ວ ຄັນສົມມຸດຍັງບໍ່ມີນ້ຳຊີ້ ເຂົາເຈົ້າຈະຍື່ນໃຫ້ເລີຍຊີ້ນະ. ນ້ອງມັກຄວາມໃສ່ໃຈຂອງຄົນຍີ່ປຸ່ນແບບນັ້ນແຫຼະ ຕົວເອງກໍຮຽນຕົວນັ້ນເນາະ ເພາະວ່າມັນເປັນແນວດີຫັ້ນນະ. ບາງອັນທີ່ມັນເປັນຈຸດທີ່ແບບວ່າ ເອີ ໂອເຄ ມັນອາດຈະໃຊ້ບ້ານເຮົາບໍ່ໄດ້ຊີ້ກະເບິ່ງຜ່ານ. ແມ່ນ ດີ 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 ດີ. ຖ້າກ່ຽວກັບອາຫານເດ ທີ່ອາຈານມາຕິນາມັກກິນອາຫານຍີ່ປຸ່ນບໍ່? ມັກເນາະ ມັກຢູ່. ຫຼັງໆມານີ້ເລີ່ມກິນອັນໝາກຖົ່ວເນົ່າຫັ້ນນະ ນາໂຕ ໄດ້ແລ້ວແບບກິນຢ່າງໃຫຍ່ເລີຍ. ແຕ່ກີ້ຕອນສະໄໝນ້ອງອັນຮຽນຫັ້ນນະ ກິນບໍ່ໄດ້ເດ້ ຮູ້ສຶກມັນເໝັນ ແລ້ວມັນໜຽວໂພດຫັ້ນນະ. ຫຼາຍຄົນເວົ້າຢູ່ວ່າກິນໄດ້ລະດີໄດ໋ ມັນດີຕໍ່ສຸຂະພາບຊີ້ນະ. ຫຼັງໆມານີ້ເລີ່ມກິນໄດ້ແລ້ວ ຮູ້ແຊບ. ຄືກັນກັບໝາກຖົ່ວຢູ່ບ້ານ ຢູ່ລາວນະ ຄືເອີ້ນໝາກຖົ່ວເນົ່າຄືກັນ ແຕ່ຄວາມຈິງມັນບໍ່ໄດ້ເນົ່າເນາະ ເຂົາເຈົ້າດອງເນາະ. ດອງ ແມ່ນ ເຂົາເຈົ້າໝັກໃຫ້ມັນເປັນ ໃຫ້ມີອັນ ໝັກ ຄືກັນ ສານທີ່ວ່າມັນ ໝາກຖົ່ວເນົ່າຢູ່ປະເທດຍີ່ປຸ່ນກັບຢູ່ປະເທດລາວ. ບໍ່ແນ່ໃຈວ່າຢູ່ລາວນ້ອງກໍບໍ່ເຄີຍກິນ ກິນແຕ່ໂຕອີ່ຫຍັງກໍ ອັນໃສ່ໜ້າເຂົ້າຊອຍຫັ້ນບໍ? ແມ່ນບໍ່? ແມ່ນໆ ແຕ່ວ່າເຂົ້າຊອຍຢູ່ປະເທດຍີ່ປຸ່ນມີຮ້ານອາຫານລາວບໍ່? ຢູ່ບ່ອນນ້ອງຢູ່ນີ້ບໍ່ມີ. ບໍ່ມີ ເພາະວ່າບໍ່ໄດ້ຢູ່ໃນໂຕກຽວເນາະ ຢູ່ໄກໜ້ອຍໜຶ່ງ. ອັນນີ້ມັກ ທີ່ຈິງອັນນີ້ມາຍີ່ປຸ່ນນະ ບໍ່ໄດ້ມັກຕົວເມືອງໃຫຍ່ເດ້ ເຫັນແບບເຂົ້າໄປຕົວເມືອງໃຫຍ່ ນ້ອງຕ້ອງຟ້າວອອກມາຢູ່ນອກພີ້ ມັນຫຍຸ້ງ ມັນວຸ່ນວາຍໂພດຫັ້ນນະ. ເຮົາເປັນຄົນມັກແບບທຳມະຊາດ ມັກພູ ມັກນ້ຳ ແລ້ວກະເວລາວ່າງກະມັກໄປຍ່າງສວນຊີ້ນະ ເບິ່ງການດຳລົງຊີວິດຂອງຄົນຍີ່ປຸ່ນຊີ້ ມັນກະ ເປັນຕາມ່ວນເນາະ. ໂອ້ ສະແດງວ່າອາຈານນີ້ພັກຢູ່ບ່ອນໜຶ່ງ ແຕ່ວ່າບ່ອນທີ່ອາຈານຈະຕ້ອງສອນນີ້ຕ້ອງໄດ້ເດີນທາງໄປອີກບໍ່? ບໍ່ໄດ້ຢູ່ ໂດຍ ເພາະວ່າ ໂດຍ ຕ້ອງຂີ່ລົດເມຂຶ້ນໄປ ເພາະວ່າຢູ່ບ່ອນທີ່ວ່າສອນຫັ້ນ ແຮ່ງຢູ່ເທິງພູເລີຍ. ໂອ້ໂຍ ເພາະວ່າເຂົາຈະຝຶກອາສາສະໝັກຫັ້ນນະ ໃຫ້ຮູ້ຈັກ ເຂົາເອີ້ນຫຍັງ ກໍບໍ່ເຖິງຂັ້ນວ່າຄວາມລຳບາກ ແຕ່ໃຫ້ຫ່າງໄກ ແບບວ່າມັນເປັນແນວໃດ ຕອນເຈົ້າຊິໄປຊື້ເຄື່ອງ ເຈົ້າຕ້ອງຍ່າງໄປເດີ ຊີ້ນະ ເຈົ້າຕ້ອງລະມັດລະວັງ ຕ້ອງຮຽນຮູ້ຕັ້ງແຕ່ຢູ່ຍີ່ປຸ່ນ. ອັນນີ້ຈຸດດີຂອງເປັນອາສາສະໝັກຍີ່ປຸ່ນ. ທີ່ຈິງຄັນຕົວເອງຢູ່ລາວມີແບບນີ້ ຕົວເອງກໍຢາກສະໝັກໄດ໋ ເພາະວ່າມັນໄດ້ຮຽນຮູ້ຫັ້ນນະ ອາຈານ. ຍອດ ສຸດຍອດເນາະ ຖືວ່າບໍ່ທຳມະດາ. ອາຈານກໍສຸດຍອດຄືກັນເນາະ ແຕ່ວ່າກໍບໍ່ງ່າຍ ທີ່ວ່າແຕ່ລະມື້ຕ້ອງໄດ້ຂີ່ລົດເມບໍ່? ບໍ່ໄດ້ຂັບລົດຂອງຕົວເອງໄປ ບໍ່ໄດ້ມີລົດສ່ວນໂຕ. ແມ່ນ ຕ້ອງໄປກັບອາຈານພາສາອື່ນເນາະ ເຊິ່ງຄືເວົ້າແຫຼະ ມັນຢູ່ນຳກັນຫຼາຍໆຄົນ ຫຼາກຫຼາຍປະເທດ ຫຼາກຫຼາຍວັດທະນະທຳ ກໍຕ້ອງໄດ້ມີການຊ່ວຍເຫຼືອກັນ ບາງອັນບາງແນວມັນກໍມີກະແທະກະເທາະກັນຢູ່ ແຕ່ກໍຈະພະຍາຍາມຊ່ວຍເຂົາເຈົ້າ. ໂອເຄ ແລະອີກຢ່າງ ເຮົາຖືວ່າເຮົາເປັນຕົວແທນຂອງລາວຢູ່ນີ້ ຫຼາຍຄົນເບິ່ງເຮົາ ເຂົາຈະເບິ່ງແລ້ວວ່າ ຜູ້ນີ້ມາຈາກລາວ ຄົນລາວຈະເປັນນິໄສແບບນີ້ແບບນີ້ຫັ້ນນະ ກໍເລີຍພະຍາຍາມເຂົ້າໃຫ້ກັບໝົດທຸກປະເທດຢູ່ນີ້. ແມ່ນ ແລ້ວກໍດີໃຈ ເພາະວ່າເຂົາເຈົ້າກໍເວລາເຫັນຍາມໃດກໍ ມາທີ່ນາ ມາຈາກລາວ ລາວດີໄດ໋ ຈັ່ງຊັ້ນຈັ່ງຊີ້ ຊ່ວຍເຫຼືອຊີ້ ເຮົາກໍໂອເຄ ເຖິງແມ່ນວ່າເຮົາຈະຢູ່ໃນຈຸດທີ່ແບບວ່າ ຈຸດນ້ອຍໆທີ່ແບບວ່າບໍ່ມີໃຜຮູ້ຈັກ ແຕ່ເຮົາກໍພູມໃຈໃນຕົວເຮົາທີ່ວ່າເຮົາໄດ້ຊ່ວຍປະເທດ ທັງສອງປະເທດ ກໍຄືກັບລາວ ຍີ່ປຸ່ນຊີ້ນະອາຈານ. ແມ່ນແລ້ວ ແມ່ນແລ້ວ ເພາະວ່າອັນນີ້ກໍເປັນສິ່ງໜຶ່ງທີ່ອາຈານມາຕິນາໄດ້ຊ່ວຍຄົນຍີ່ປຸ່ນ ແລ້ວກໍໄດ້ຊ່ວຍຄົນລາວຄືກັນ ເພາະວ່າອາສາສະໝັກ ຫຼັງຈາກທີ່ວ່າຮຽນພາສາລາວແລ້ວ ເຂົາເຈົ້າກໍເຂົ້າມາຊ່ວຍຄົນລາວເນາະ ໃນການພັດທະນາປັບປຸງທັກສະໃນເລື່ອງການສຶກສາ ແລ້ວກໍກ່ຽວກັບເສດຖະກິດເນາະ ອັນນີ້ເປັນສິ່ງທີ່ດີເນາະ ກໍສະແດງຄວາມຮູ້ຄຸນຄ່າ. ອາຈານຄ້າຍໆຄືແມ່ພິມເນາະ ເຂົາເອີ້ນວ່າແມ່ພິມ ພະຍາຍາມຊ່ວຍຫັ້ນແຫຼະ. ກໍທາງນີ້ກໍໝາຍຄວາມວ່າ ເຂົາເອີ້ນຫຍັງ ສອນພື້ນຖານເນາະ ແລ້ວກໍສົ່ງໃຫ້ທາງນັ້ນຈັ່ງຊີ້ນະ ກໍອາຈານກໍຊ່ວຍ ຫຼາຍຄົນກໍເວົ້າຢູ່ ມ່ວນໄດ໋ ຮຽນນຳອາຈານສອນໄຊ ຈັ່ງຊີ້ນະ. ແມ່ນໆ ເຂົາເຈົ້າຈົນຈື່ທ່າຖ່າຍຮູບອາຈານ ມີເອກະລັກປານໃດໂຕແມ່ນບໍ່? ເອກະລັກຄືອອກໃບໃດນັກຮຽນວ່າ ອາຈານສອນໄຊລາວຄືຖ່າຍຮູບທ່າແບບຕ້ອງແບບນີ້ ແມ່ນວ່າ ແບບຄົນລາວເບິ່ງມາເຫັນແບບນີ້ໄດ້ ເອົາ ນັກຮຽນຈົນຈື່ເນາະ. ແມ່ນ ນັກຮຽນຈົນຈື່ແລ້ວ ເຂົາເຈົ້າວ່າ ໂອ້ຍ ຢາກເຫັນໂຕແທ້ ແບບເຂົາເຈົ້າວ່າຊີ້. ແມ່ນໆ ເຮົາກໍວ່າ ໄປໂລດ ອາຈານສອນໄຊໃຈດີຫຼາຍ. ໂອ້ ແມ່ນໆ ຂອບໃຈເດີທີ່ແນະນຳແບບນັ້ນ. ແມ່ນ ແຕ່ວ່າເລື່ອງອາຫານຍີ່ປຸ່ນນີ້ແມ່ນ ໂອ້ຍ ມັກກິນເນາະ ແຕ່ວ່າຢູ່ລາວນີ້ກິນດຸບໍ່ໄດ້ເນາະ ແພງເນາະ. ອາຫານຍີ່ປຸ່ນຢູ່ປະເທດຍີ່ປຸ່ນນີ້ເປັນຈັ່ງໃດ ແພງບໍ່ອາຈານ? ກໍຄັນກິນຢູ່ຮ້ານອາຫານນີ້ກໍຢາກແພງເນາະອາຈານ ກໍລາຄາດຽວນີ້ກໍ 1,000 ປາຍເຢນຂຶ້ນເມືອເນາະ 1,000 ປາຍເຢນ ຖືກບ້ານເຮົາ ເງິນເຮົາກໍແສນປາຍແລ້ວເດ້ຕໍ່ຄາບ. ໂອ້ ແມ່ນບໍ່? ນັ້ນຄືລາຄາປົກກະຕິ ຄືວ່າບໍ່ແພງເນາະ ແຕ່ຢູ່ບ້ານເຮົານີ້ແພງເດ້ ບ້ານເຮົານີ້ ຄັນເວົ້າເລື່ອງຊູຊິຍັງແພງກວ່າອີກເນາະ. ແມ່ນໆໆ ແຕ່ວ່າຫາກແຊບ ແຊບ ແຕ່ຢູ່ລາວບໍ່ແຊບປານໃດເນາະ. ແມ່ນ ແຕ່ໄດ້ຍິນວ່າຢູ່ຍີ່ປຸ່ນເຂົາເຈົ້າແບບລັກສະນະປາມັນຈະສົດກວ່າເນາະ ແມ່ນ ປາຈະສົດກວ່າ ແຊບ ແຊບຄືກັນ. ໂດຍ ແຕ່ວ່ານ້ອງຫັ້ນສ່ວນຫຼາຍເດີ ນ້ອງຈະໄປຊື້ຢູ່ຊຸບເປີມາເກັດຊີ້ນະ ແລ້ວຄັນໄປຕອນຊ່ວງແລງໆ ເອົາ ເຂົາເຈົ້າຫຼຸດລາຄາ 20% 50% ແຮ່ງໄດ້ຖືກ. ໂອ້ ມີສ່ວນ ຄັນຢາກກິນ ໂດຍ ຄັນຢາກກິນປາດິບຫຍັງຊີ້ນະ. ແຕ່ຄັນເວົ້າເລື່ອງອາຫານອັນອື່ນກໍ ມັນກໍແລ້ວແຕ່ ຄືນ້ອງເຂົ້າໄປໂຕກຽວໃນເມືອງ ມັນກໍເກືອບວ່າ 2,000 ເດ້ ບາງເທື່ອກໍໄດ້ 2,000 ເຢນພຸ້ນໃດ໋. 2,000 ເຢນ ປະມານ 200,000 ບໍ່? ໂດຍ ຍອມຮັບແບບພິຖີພິຖັນອາຫານຍີ່ປຸ່ນເນາະ ເຂົາກໍຈະແບບໃສ່ໃຈເລື່ອງໜ້າຕາເນາະ ຈັ່ງຊີ້ນະ ຄຸນນະພາບຊີ້ກະ ກະສົມລາຄາເຂົາເຈົ້າຫັ້ນນະອາຈານ. ແມ່ນໆ ແຕ່ອາຈານຕ້ອງມາກິນເອງໃຫ້ໄດ້ເດີ ອາຈານຕ້ອງມາຍີ່ປຸ່ນ. ໂອ້ ຢາກໄປລອງກິນແທ້ໆຢູ່ ແຕ່ວ່າ ໂອ້ ພໍດີບໍ່ກ້າ ບໍ່ມັກຂີ່ຍົນ. ເຂົ້າໃຈໄດ້ ນ້ອງກໍບໍ່ມັກຂີ່ຍົນຄືກັນ. ຫຼັງໆມານີ້ແຮ່ງແບບມີຂ່າວແບບວ່າ ຕົກຫຼຸມອາກາດຊີ້ນະ. ແມ່ນ ແຕ່ວ່າອາຈານມາຕິນາໜ້າຈະລຶ້ງແຫຼະເນາະ ແຕ່ວ່າຍ້ອນທີ່ໄປປະເທດຍີ່ປຸ່ນ ແລ້ວປະເທດຍີ່ປຸ່ນມາປະເທດລາວ ສ່ວນຫຼາຍກໍບໍ່ສູ້ມີບັນຫາເນາະ. ແມ່ນໆ ກໍບໍ່ມີຫຍັງ ເຮົາກໍຄິດໄປເອງຊີ້. ແຕ່ວ່າເທື່ອໜ້າອາຈານຊິກັບມາຢ້ຽມຢາມຄອບຄົວອີກ ເມື່ອໃດກັບມາຢ້ຽມຢາມ? ຄິດໄວ້ວ່າບາງທີອາດຈະເດືອນ 7 ຊ່ວງເດືອນ 7 ເດືອນ 8 ນະອາຈານ. ຄັນເປັນໄປໄດ້ອາຈານແນະນຳສູນອາຈານແດ່ ນ້ອງກໍຢາກໄປຢາມ. ໄດ້ ຍິນດີເນາະ ສູນນ້ອຍໆເນາະ ແຕ່ວ່າຍິນດີ ແຕ່ວ່າມັນຊິມີ ຄືວ່າວັນທີ 6 ເດືອນ 6 ນີ້ເນາະ ປີ 2026 ນີ້ ກຳລັງກະຈະເປັນ reopen ເນາະ ຮ້ານຂາຍເຂົ້າຊອຍ. ແມ່ນໆ ເຂົ້າຊອຍ. ແຕ່ກ່ອນເຄີຍເປີດ ແລ້ວຊ່ວງໜຶ່ງຄາວຽກຫຼາຍເນາະ ແລ້ວກໍ ໂອ້ ເມື່ອຍຫຼາຍ ກໍເລີຍວ່າຂໍຢຸດໜ້ອຍໜຶ່ງ ແຕ່ບັດນີ້ກໍຈະມາ reopen ອີກຄັ້ງໜຶ່ງ. ອາຈານຈື່ຕິ ອາສາສະໝັກຜູ້ເປັນອາສາສະໝັກອາວຸໂສນະ ຜູ້ຊາຍນະ. ເຈົ້າ. ລາວຍັງຖາມຫາອາຈານຢູ່ເດ້ວ່າ ຮ້ານເຂົ້າຊອຍອາຈານສອນໄຊຍັງເປີດຢູ່ບໍ່? ແມ່ນໆ ລາວອັນນັ້ນ ຕອນລາວຊິກັບ ລາວກໍສົ່ງຂໍ້ຄວາມຫາຢູ່ ທຳອິດກໍວ່າ ໂອ້ ຊິໄປທ່ຽວຫຼວງພະບາງ ຕອນນັ້ນລາວເຮັດວຽກຢູ່ອັນນ່າ ຫໍພິພິທະພັນຢູ່ອັນນັ້ນ ຫຼວງພະບາງເນາະ ກໍຍັງບໍ່ໄດ້ໄປຢ້ຽມຢາມລາວ ບໍ່ໄດ້ໄປ ບໍ່ມີເວລາເນາະ. ແມ່ນ ຢາກຈະໄປ. ລາວຈົນກັບມາແລ້ວອາຈານເອີຍ. ແມ່ນ ໂອ້ຍ ຕົນລາວເນາະ ຄິດວ່າຖ້າມີໂອກາດ ຫວັງວ່າລາວໄດ້ມາທ່ຽວລາວ ລາວໜ້າຈະມາຫາເນາະ ຈະມາຫາ. ໂດຍ ລາວກໍຢາກກັບໄປຊ່ວຍລາວອີກໄດ໋ ກໍຖືວ່າ ແຕ່ວ່າຜົນງານທີ່ລາວເຮັດໃຫ້ເນາະ ກໍຈົນແບບປະທັບໃຈ ເພາະວ່າລາວເປັນ ເຂົາເອີ້ນຫຍັງ ພວກນັກດູແລພິພິທະພັນຈັ່ງຊີ້ນະ ແລ້ວແບບລາວມີໄອເດຍໃນການເຮັດແຜ່ນພັບໃຫ້ທາງຫໍພິພິທະພັນເຮັດເຄື່ອງ ເຂົາເອີ້ນຫຍັງເກາະ souvenir ຊີ້ນະ ໃຫ້ຂອງທີ່ລະນຶກໃຫ້ ເພື່ອຈະຂາຍຊີ້ ແລ້ວໄອເດຍລາວດີຫຼາຍ ຄືແບບ ຈິງໆ ກໍຢາກໃຫ້ລາວຊ່ວຍຫຼາຍໆບ່ອນແດ່ນະ. ດີໆ ແມ່ນ ລາວມາແບບເຮັດສ້າງລະບົບເນາະ ແລ້ວກໍເຮັດໃຫ້ຫໍພິພິທະພັນນັ້ນງາມ ດູດີ ແລ້ວກໍມີຊື່ສຽງ. ແມ່ນ ອັນນີ້ກໍເປັນຈຸດໜຶ່ງຂອງເຮົາສອງຄົນເນາະອາຈານເນາະ ທີ່ແບບວ່າເຫັນນະ ຜູ້ນັກຮຽນ ຄົນທີ່ເຮົາສອນໄປແລ້ວ ເຂົາເຈົ້າໄປສ້າງອີ່ຫຍັງໃຫ້ແກ່ສັງຄົມ ໃຫ້ບ້ານເຮົາຊີ້ນະ ເຖິງແມ່ນວ່າເຮົາຈະຢູ່ຂ້າງຫຼັງ push ຢູ່ ໄດ້ເຫັນ ແຕ່ກໍມັນກໍເປັນສິ່ງທີ່ເຮົາດີໃຈເນາະ. ອາຈານກໍເຄີຍໄປທ່ຽວຫຼວງພະບາງແລ້ວຕິ? ທີ່ຈິງໄປໄດ້ຍ້ອນລາວເດ້ ລາວເປັນຄົນຊວນ. ຄັ້ງແລກຂອງທີ່ນ້ອງໄປຫັ້ນແມ່ນຍ້ອນລາວ ອາຈານມາທີ່ນາ ເຈົ້າຕ້ອງມາໄດ້ຕອນທີ່ຂ້ອຍຢູ່ ເພາະວ່າຂ້ອຍຊິແນະນຳຫໍພິພິທະພັນ ເພາະວ່າລາວຢູ່ຫັ້ນເດ້. ກໍເລີຍວ່າຢາກບອກເລີຍວ່າໄປຍ້ອນລາວຈັ່ງໄປຮອດຫຼວງພະບາງ. ສຸດຍອດ ແມ່ນ ອັນນີ້ໜ້າເສຍດາຍເນາະ ບໍ່ໄດ້ໄປຕອນລາວຢູ່ ແຕ່ຄິດວ່າຖ້າມີໂອກາດ ຄິດວ່າຢາກຈະໄປຫຼວງພະບາງ ຢາກລອງຂີ່ລົດໄຟລອງໄປເບິ່ງເນາະ. ອາຈານຍັງບໍ່ຂີ່ເທື່ອຫວາ? ຂີ່ແລ້ວ ແຕ່ລ່າສຸດແມ່ນຂີ່ໄປຫຼວງນ້ຳທາ ແຕ່ວ່າຈະຂີ່ໄປຫຼວງພະບາງ ເພາະວັງວຽງ ຄິດວ່າປີກ່ອນເນາະ ປີກ່ອນເດືອນ 4 ເນາະ ກໍຂັບລົດໄປເອງເນາະ ຂີ່ທາງດ່ວນໄປ ແຕ່ວ່າຫຼວງພະບາງນີ້ ຈະຂີ່ລົດໄຟ ເພາະວ່າບໍ່ຫານຂີ່ລົດໃຫຍ່ ໄດ້ຍິນວ່າທາງມັນຄົດຄ້ຽວເນາະ ມີເຫວຫຼາຍເນາະ. ໂອ້ຍ ອາຈານ ຄັນໄປ ອາຈານຂັບໄດ້ຫວາ? ອາຈານຂັບລົດໄປຫວາ? ແມ່ນ ມີ ຢູ່ບ້ານມີລົດໂຕໂຍຕ້າແຄມຣີເນາະ ແຕ່ວ່າມັນຫຼາຍໂຄ້ງຫຼາຍຕ່າວ ແລ້ວກໍມີເຫວມີຫຍັງ ລະທາງບໍ່ຢາກດີແດ່ຊ່ວງໜຶ່ງເນາະ ກໍເລີຍຄິດວ່າ ເປັນລົດໄຟດີກວ່າອາຈານ. ແມ່ນ ຂີ່ລົດໄຟດີກວ່າ ຂີ່ລົດ ຖ້າແມ່ນວັງວຽງນີ້ແມ່ນໂອເຄ ເພາະວ່າເປັນມີທາງດ່ວນເດ້ ໄດ້ຂີ່ລົດໄປ ຂີ່ລົດໃຫຍ່ໄປ ໂອເຄ ສະດວກສະບາຍ ຖ້າລົດໃຫຍ່ໄປ ແຕ່ຫຼວງພະບາງນີ້ຂັບລົດບໍ່ເກັ່ງນະ ເຫັນເຫວສູງໆ ເຫັນທາງຄົດຄ້ຽວຫຼາຍ ໂອ້ ເມື່ອຍ. ແມ່ນຄວາມອາຈານ. ໂອເຄ ກໍຊັ້ນຢາກຖາມອາຈານອີກໜຶ່ງຄຳຖາມເນາະ ທີ່ຖາມວ່າ ໂດຍ ອາຈານຢູ່ປະເທດຍີ່ປຸ່ນ ສອນຄົນຍີ່ປຸ່ນຫຼາຍ ກໍຊິຊຶມຊັບ ແລ້ວກໍຊິເຫັນເລື່ອງວັດທະນະທຳ ປະເພນີຂອງຄົນຍີ່ປຸ່ນຫຼາຍສົມຄວນເນາະ. ຈະຖາມອາຈານວ່າ ອາຈານຄິດແນວໃດກ່ຽວກັບວັດທະນະທຳ ແລະ ປະເພນີຂອງຄົນຍີ່ປຸ່ນ ມັນແຕກຕ່າງກັນກັບຄົນລາວແນວໃດ? ນ້ອງຕາມທີ່ຢູ່ມາເນາະ ກໍແຕ່ລະຄົນກໍມີຄວາມຄິດບໍ່ຄືກັນ ແຕ່ວ່າຕາມທີ່ຕົວເອງຢູ່ມາແມ່ນ ເອົາດ້ານນິໄສເນາະ ຄົນລາວ ຄົນຍີ່ປຸ່ນຄ່ອນຂ້າງຄ້າຍໆຄືກັນ ຜູ້ໜຶ່ງກໍເປັນຄົນເນາະ ອ່ອນນ້ອມເນາະ ອ່ອນນ້ອມຖ່ອມໂຕຊີ້ນະ ມາລະຍາດ ແຕ່ເກງໃຈ ເຄົາລົບກັນແລະກັນຈັ່ງຊີ້ນະ ກໍຖືວ່າດີເນາະ ຈຸດນີ້ນະ. ເວົ້າເລື່ອງວັດທະນະທຳເນາະ ຕ່າງຄົນກໍມີວັດທະນະທຳທີ່ບໍ່ຄືກັນ. ສຳລັບນ້ອງເບິ່ງຂອງຍີ່ປຸ່ນເນາະ ເຂົາເຈົ້າກໍ ວັດທະນະທຳເຂົາເຈົ້າກໍຄ່ອນຂ້າງວ່າເກົ່າແກ່ເນາະ ເປັນຂອງເກົ່າແກ່ຫຼາຍ ແບບ ກະສົມທີ່ເຂົາເຈົ້າມີ ກະມີມໍລະດົກໂລກຫຼາຍແຫ່ງເຕີບເນາະ ເທົ່າທີ່ນ້ອງມາ ເຂົາເຈົ້າບາງຄົນກໍບອກວ່ານັບຈົນຊິບໍ່ຖ້ວນ ຍ້ອນເຂົາເຈົ້າເນາະ ມາທຽບໃສ່ບ້ານເຮົາ ບ້ານເຮົາກໍເນາະ ກໍເຂົາຕັ້ງວ່າ ຈັກແຂວງວະ 47 ບໍ່ເນາະ ກໍບໍ່ແນ່ໃຈ ຫຼາຍ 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 ເຮົາກໍມີແຕ່ 17 ຊີ້ນະ ແຕ່ກໍຄ້າຍຄຽງ ຄ້າຍຄືກັນເນາະ. ແລ້ວກໍຄືນ້ອງເວົ້າເມື່ອກີ້ວ່ານ້ອງມັກວັດທະນະທຳການໃສ່ໃຈຂອງຄົນຍີ່ປຸ່ນນະເນາະ ໃສ່ໃຈຄົນອ້ອມຂ້າງຊີ້ເນາະ. ມີເທື່ອໜຶ່ງທີ່ນັກຮຽນນະ ນ້ອງຮຽນໄດ໋ ທີ່ຈິງນ້ອງກໍຮຽນ ທີ່ຕົວເອງກໍເປັນຄົນໃສ່ໃຈຢູ່ແລ້ວ ແຕ່ບໍ່ເຖິງຂັ້ນແຮງສ່ຳຄົນຍີ່ປຸ່ນ. ຕັ້ງແຕ່ມາຍີ່ປຸ່ນແລ້ວກໍເລີ່ມແບບຕິດນິໄສເຂົາເຈົ້າ ນັກຮຽນຈົນເວົ້າວ່າ ອາຈານເຈົ້ານີ້ໃສ່ໃຈຄົນຫຼາຍກວ່າຄົນຍີ່ປຸ່ນແລ້ວນີ້ ເປັນຍີ່ປຸ່ນຫຼາຍກວ່າຄົນຍີ່ປຸ່ນ. ໂອ້ ແບບວ່າປານນັ້ນແລ້ວ ແມ່ນ ແບບວ່າເລັກໆນ້ອຍໆຊີ້ນະ ແບບບໍ່ຕ້ອງຈຳເປັນຕ້ອງຖ້າໃຫ້ຄົນບອກ ຫຼືອີ່ຫຍັງ ເຮົາຕ້ອງຄິດເອງໃຫ້ໄດ້ ແລ້ວກະໂອເຄ ໂຕນີ້ເຮົາກະເຮັດຈັ່ງຊີ້ນະ. ຄືໂຕນີ້ຖືວ່າເປັນຈຸດດີ ແລ້ວກະອັນທີສອງມາແມ່ນ ການມີລະບຽບຂອງເຂົາເຈົ້າ ແຍກຂີ້ເຫຍື້ອ. ຄືບ່ອນນ້ອງຢູ່ຫັ້ນ ເຂົາຈະມີຖົງຢາງສຳລັບແຍກຂີ້ເຫຍື້ອຊີ້ນະ. ນີ້ກໍເປັນການປູກຈິດສຳນຶກ ພລາສຕິກໄວ້ນີ້ເດີ ອັນນີ້ຖິ້ມ ອັນນີ້ຈູດ ຊີ້ຫັ້ນນະ. ນ້ອງມັກໂຕນີ້ ແລ້ວກໍນ້ອງກໍເຄີຍເວົ້າກັບນັກຮຽນນ້ອງໄດ້ແລ້ວວ່າ ໂອ້ ຄັນຊັ້ນສະແດງວ່າຍີ່ປຸ່ນເຄີຍເປັນຄືກັນ ລາວວ່າ 60 ປີກ່ອນເປັນຄືລາວ ສະນັ້ນລາວກໍຫວັງວ່າອີກ 60 ປີຂ້າງໜ້າ ລາວກໍຄືຊິເປັນຄືຍີ່ປຸ່ນນີ້ແຫຼະ ລາວວ່າ. ໝາຍຄວາມວ່າພັດທະນາຂຶ້ນເນາະ ຄົນເຮົາກໍເລີ່ມແບບຊຶມຊັບຮຽນຮູ້ເທື່ອລະໜ້ອຍ ເຮົາຮູ້ວ່າ ໂອເຄ ບັນຫາຂີ້ເຫຍື້ອນີ້ມັນທຳລາຍສິ່ງແວດລ້ອມ ແລ້ວເຮົາກໍຈະເລີ່ມແບບ ດຽວນີ້ນ້ອງກໍເຫັນມີກິດຈະກຳຫຼາຍເດ້ເນາະ ອັນໄວໜຸ່ມທີ່ວ່າເຂົາເຈົ້າ ອັນ ເລີ່ມເກັບຂີ້ເຫຍື້ອໃຫ້ມັນເຂົ້າທີ່ເຂົ້າທາງຊີ້ນະ ຖືວ່າເປັນການດີ ກໍເລີຍເລີ່ມຄິດວ່າ ເອີ ຄືຊິແມ່ນຄືຜູ້ ອັນ ອາສາສະໝັກອາວຸໂສຜູ້ນັ້ນເວົ້າເນາະວ່າ ອີກ 60 ປີຂ້າງໜ້າລາວກໍຊິພັດທະນາຂຶ້ນ. ແມ່ນ ແມ່ນ ແມ່ນຫຼາຍເນາະ ແຕ່ວ່າຄົນຍີ່ປຸ່ນກໍມີແບບເປັນຄົນຖ່ອມເນາະ ນິໄສດີ ແມ່ນ ນິໄສ ຄືອາຈານຮູ້ ອາຈານເຄີຍສອນມາແຫຼະເນາະ. ແມ່ນ ແລ້ວກໍນິໄສ ເຂົາເຈົ້າເປັນຄົນຈິງຈັງເລື່ອງການເຮັດວຽກເນາະ. ໂອ້ ສຸດຍອດເລີຍ ແບບ ນະ ເວລາເປັນເວລາ ອັນນີ້ສິ່ງໜຶ່ງທີ່ມັກ ມັກນິໄສຄົນຍີ່ປຸ່ນເຮັດວຽກແບບຈິງຈັງ ໂມງເປັນໂມງເນາະ ແລ້ວກໍຈະຕ່າງກັບບາງຄັ້ງຄົນລາວບາງຄົນເນາະ ອາດຈະບໍ່ຕົງເວລາ ອັນນີ້ບາງ ບໍ່ຂໍເວົ້າທັງເບິດ ແມ່ນ ແຕ່ວ່າດີ ແມ່ນ ແມ່ນ ໃຊ່ແລ້ວ ອາຈານມາຕິນາໄດ້ມີຄຳຖາມຫຍັງຖາມບໍ່? ຄຳຖາມ ຄຳຖາມບໍ່ ກະແຕ່ລະເທື່ອເນາະ ໄດ້ລົມກັບອາຈານແຕ່ລະເທື່ອກະໄດ້ຮຽນຮູ້ສິ່ງໃໝ່ໆຄືກັນເນາະ. ເຮົາກະ ນີ້ບໍ່ແມ່ນຄັ້ງທຳອິດ ເຮົາກະລົມຫຼາຍເທື່ອເນາະ ວ່າຊິເປັນຕອນປະຊຸມຈັ່ງຊີ້ນະ ກະດີໃຈເນາະ ທີ່ໄດ້ຮ່ວມງານກັບອາຈານຊີ້ນະ ແຕ່ກະກ່ຽວຄຳຖາມກະບໍ່ຄ່ອຍມີ ຢາກໄປເບິ່ງເອງຫຼາຍກວ່າ. ແມ່ນ ໄດ້ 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 ຖ້າມາຢ້ຽມຢາມກະຊິໃຫ້ທົດລອງເຂົ້າຊອຍເບິ່ງເນາະ ເຂົ້າຊອຍ ກາເຟ ນ້ຳປຸກນ້ຳປັ່ນເນາະ ກະຈະເຮັດ ກະພະຍາຍາມພັດທະນາ. ແຕ່ຊິໄດ້ຫາອາຈານຮັບບໍ່ຈັກລະເນາະ ຂັບລົດອີ່ຫຍັງກໍບໍ່ໄດ້ ຍັງຊິໄດ້ຂີ່ລົດແທັກຊີເອົາ ລົດເມ. ໂອ້ ໂອ້ ໄດ້ ບໍ່ມີບັນຫາເນາະ ຖ້າຈະມາ ກະຊິເອົາລົດໃຫຍ່ໄປຮັບ. ໂອ້ ອາຈານບອກເດີ ອາຈານຢາກກິນຫຍັງ ດຽວນ້ອງຊື້ໄປຕ້ອນຈາກຍີ່ປຸ່ນເດີ. ໂອ້ ແລ້ວແຕ່ອາຈານສະດວກເນາະ ແລ້ວແຕ່ ເພາະວ່າຖ້າມາແຕ່ຍີ່ປຸ່ນນີ້ ອັນໃດກໍມັກເບິດເນາະ ແຊບ. ໂດຍ ແລ້ວອັນອາຈານສອນພາສາລາວນີ້ມາດົນປານໃດລະອາຈານ? ໂອ້ ຕັ້ງແຕ່ປີ 1999. ແມ່ນ ຕັ້ງແຕ່ສະໄໝທີ່ເຄີຍເຮັດວຽກຢູ່ເກສເຮົາເນາະ ຕອນນັ້ນແມ່ນກະເຮັດວຽກຢູ່ເກສເຮົາຕອນນັ້ນນະ ຕອນຄ່ຳເນາະ ຕອນຄ່ຳ ເພາະວ່າຕອນນັ້ນກະແມ່ນຮຽນຢູ່ມະຫາວິທະຍາໄລແຫ່ງຊາດເນາະ ຮຽນຢູ່ຫັ້ນ ແລ້ວກະ ລະມີຄົນເຊົ່າ ຄົນຕ່າງປະເທດ ຄົນອົດສະຕາລີເນາະ ຢູ່ຫັ້ນ ແລ້ວກະລາວຢາກຮຽນພາສາລາວ ກະສອນໃຫ້ລາວເນາະ ສອນໃຫ້ລາວ ທຳອິດກະສອນໃຫ້ລາວລ້າໆເນາະ ສອນລາວ ເລີ່ມຕົ້ນຈາກລາວ ສອນລາວລ້າໆ ຫຼັງຈາກນັ້ນລາວກະເຫັນຄຸນຄ່າ ລາວກະເຫັນວ່າອັນນີ້ມັກຮຽນພາສາອັງກິດ ລາວກະສະໜັບສະໜູນໃຫ້ຮຽນພາສາອັງກິດຢູ່ວຽງຈັນ College ເນາະ ໂອ້ ວຽງຈັນ College 2 ປີເນາະ ທັງໆທີ່ເວລານັ້ນບໍ່ມີຄວາມສາມາດທີ່ຈະຈ່າຍຄ່າຮຽນຢູ່ຫັ້ນໄດ້ ແພງຫຼາຍເນາະ ແລ້ວລາວກະເຮັດວຽກຢູ່ຫ້ອງການ AusAID ເນາະ ແລ້ວກະມີເງິນຫຼາຍແດ່ ແລ້ວລາວກະເນາະ ລາວກະເລີຍ ສະແດງວ່າ ສະໜັບສະໜູນໃຫ້ໄປຮຽນຢູ່ຫັ້ນ. ສະແດງວ່າລາວ ໂອ້ ອາຈານກໍສຸດຍອດແຫຼະ ແບບເຮົາຈັ່ງໄວ້ໃຈ ແລ້ວກໍຊັບພອດປານນັ້ນ. ແມ່ນ ລາວຊັບພອດໃຫ້ຮຽນພາສາອັງກິດຍັງບໍ່ແລ້ວເນາະ ລາວຊັບພອດໃຫ້ຮຽນຄອມພິວເຕີນຳ. ອັນນີ້ແມ່ນນະ ແຕ່ວ່າດຽວນີ້ເສຍດາຍ ແຕ່ວ່າບໍ່ສາມາດຕິດຕໍ່ລາວໄດ້ເນາະ ຊື່ໄຮໂກ ໄຮໂກ ຣູໂດຟ ຫຍັງນີ້ລະ ແຕ່ລາວເປັນຄົນອອສຕາລີ ແຕ່ວ່າລາວເຄີຍໄປປະເທດຍີ່ປຸ່ນ ເຄີຍເຮັດວຽກຢູ່ຍີ່ປຸ່ນ ແລ້ວລາວຕັ້ງຊື່ລາວເປັນ ໄຮໂກະຢູ່ ຢູ່ ສົມພໍວ່າ ຄືອອກພາສາຍີ່ປຸ່ນ. ແມ່ນໆໆ ລາວເຄີຍໄປເຮັດວຽກຢູ່ຍີ່ປຸ່ນ ແລ້ວລາວຕັ້ງຊື່ລາວ ຊື່ໂຕນີ້ເປັນຊື່ທີສອງຂອງລາວ ແຕ່ຄວາມຈິງລາວເປັນຄົນອອສເຕຣເລຍ. ແມ່ນ ແຕ່ບໍ່ຮູ້ວ່າຕອນນີ້ລາວຢູ່ໃສເນາະ ກໍຕິດຕໍ່ລາວບໍ່ໄດ້. ກໍຍ້ອນລາວເນາະ ທີ່ສາມາດໄດ້ຮຽນພາສາອັງກິດເພີ່ມ ແລ້ວກໍໄດ້ຮຽນຄອມພິວເຕີ. ແມ່ນ. ຊ່ວຍອາຈານ. ສຸດຍອດເນາະ ແມ່ນ ກໍແຕ່ວ່າ ແຕ່ຕອນນີ້ກະຍັງເວົ້າພາສາອັງກິດກະຍັງບໍ່ເກັ່ງເນາະ ກະຊິພະຍາຍາມພັດທະນາຄືກັນ ພັດທະນາຂຶ້ນເລື້ອຍໆເນາະ ປັບປຸງ. ໂດຍ ທີ່ວ່າແລ້ວອັນໜຶ່ງຂອງອາຊີບຄູຄືເຮົາບໍ່ສາມາດຢຸດການຮຽນຮູ້ໄດ້ ເຮົາຮຽນໄປຕະຫຼອດ ເຖິງເຮົາຈະເປັນຄູເປັນອາຈານສອນຢູ່ ແຕ່ເຮົາກໍຕ້ອງຮຽນເນາະ ເພາະວ່າໂລກມັນພັດທະນາໄປຕະຫຼອດ ໃຊ່ໄໝອາຈານ? ສຸດຍອດ. ແມ່ນ. ໂອ້ ສຸດຍອດ. ສະນັ້ນຂອບໃຈອາຈານຫຼາຍໆເນາະ ສຳລັບມື້ນີ້ໄດ້ສະຫຼະເວລາອັນມີຄ່າເນາະ ແຕ່ປົກກະຕິແລ້ວ ແມ່ນ ຂອບໃຈຄືກັນເນາະ ທີ່ໄດ້ໂອ້ລົມກັນ ແຕ່ຫວັງວ່າວິດີໂອນີ້ຈະເປັນປະໂຫຍດສຳລັບນັກຮຽນທີ່ຢາກຈະຝຶກໃນການຟັງພາສາລາວ ແລ້ວກະບາງຄັ້ງບາງຊ່ວງອາຈານອາດຈະເວົ້າໄວເວົ້າຊ້າເນາະ ແລ້ວກະຊິມີຫຼາຍຄຳສັບ ຊິມີຫຼາຍຄຳສັບເນາະ ມີຫຼາຍຄຳສັບທີ່ໜ້າສົນໃຈ ນັກຮຽນຈະຟັງ ແລະ ຫຼັງຈາກນັ້ນແລ້ວຊິໃຊ້ວິດີໂອນີ້ມາແຕ່ງເປັນບົດສົນທະນາ ແລ້ວກະຊິມາລະບຸເປັນຄຳສັບເນາະ ໃຫ້ນັກຮຽນໄດ້ຟັງ ແລ້ວກະສາມາດລົມກັນ ແລ້ວກະອາຈານສາມາດຖາມກັນໄດ້ເນາະ. ໂດຍ. ສະນັ້ນ ຂອບໃຈອາຈານມາຕິນາຫຼາຍໆເດີ. ຂອບໃຈຄືກັນອາຈານ. ເຈົ້າ ໂອເຄ ໂອເຄ.